panel discussion ຂອງເຮົາໃນມື້ນີ້. ກະສຳລັບທຸກຄົນທີ່ກຳລັງເຂົ້າມາ ຫຼືວ່ານັ່ງຢູ່ຫ້ອງນີ້ເນາະ ກະພວກເຮົາຂໍຕ້ອນຮັບທຸກຄົນ. ແລ້ວກະສຳລັບໃຜທີ່ເບິ່ງຢູ່ທາງ Facebook Live ຫຼືວ່າເຂົ້າຮ່ວມຜ່ານທາງ Zoom ເນາະ ທາງເຮົາກະຂອບໃຈທ່ານຫຼາຍໆເນາະ ທີ່ວ່າເຂົ້າມາຮ່ວມກັບພວກເຮົາໃນມື້ນີ້ເນາະ. ການສົນທະນາຂອງພວກເຮົາໃນມື້ນີ້ເນາະ ຈະເປັນພາສາລາວເນາະ. And for those who watching on Zoom, you can turn on the option for English versions. Thank you. ຂ້າພະເຈົ້າເອງເນາະ ມີຊື່ວ່າຊ້າງ ຈະເປັນ MC ຂອງພວກທ່ານໃນມື້ນີ້. ມື້ນີ້ເນາະ ພວກເຮົາຈະມາລົມກັນແບບເປີດອົກເປີດໃຈ ແລ້ວກະຄົ້ນຫາຄວາມໝາຍທີ່ແທ້ຈິງເນາະ ຂອງການມີສ່ວນຮ່ວມ ແລ້ວກະໃນເລື່ອງຂອງຄວາມຫຼາກຫຼາຍ ວ່າໃນຊີວິດປະຈຳວັນ ໃນຊຸມຊົນ ຫຼືວ່າຢູ່ໃນ ສປປ ລາວ ຂອງພວກເຮົາເນາະ ມັນໝາຍເຖິງວ່າແນວໃດກັນແທ້. ຖ້າເວົ້າໃຫ້ເຂົ້າໃຈງ່າຍໆເນາະ ທຸກຄົນເນາະ ລ້ວນແຕ່ສົມຄວນເນາະ ໄດ້ຮັບການຍອມຮັບ ໄດ້ຮັບຄວາມເຄົາລົບ ສາມາດໃຊ້ຊີວິດໄດ້ຢ່າງປອດໄພ ແລະ ເປັນໂຕຂອງຕົວເອງໄດ້ຢ່າງເຕັມທີ່. ພວກເຮົາເອີ້ນສິ່ງນີ້ວ່າການບໍ່ປະໃຜໄວ້ຂ້າງຫຼັງເນາະ ແລະກະສິດທິ ແລະ ທາງເລືອກເປັນຂອງທຸກຄົນ. ໃນຕອນແລງ ຫຼືວ່າໃນມື້ນີ້ເນາະ ພວກເຮົາຈະມາເຮັດໃຫ້ມັນກາຍເປັນຈິງເນາະ ດ້ວຍພະລັງ ດ້ວຍສິ່ງທີ່ມີພະລັງທີ່ສຸດເນາະ ນັ້ນກໍຄືວ່າການເປີດພື້ນທີ່ ແລະ ການຮັບຟັງເນາະ. ສະນັ້ນເນາະ ພວກເຮົາມາຟັງສຽງເນາະ ຈາກທຸກຄົນເນາະ ຟັງປະສົບການຕ່າງໆ ຟັງເລື່ອງລາວຕ່າງໆ ເຊິ່ງບາງເລື່ອງອາດຈະບໍ່ເຄີຍຖືກເຜີຍແຜ່ຢູ່ໃສມາກ່ອນ ຈາກ panelist ຂອງເຮົາທັງສີ່ທ່ານ. ພາຍໃນ 2 ຊົ່ວໂມງຕໍ່ຈາກນີ້ເນາະ ເຮົາຈະມາລົມກັນເນາະ ກ່ຽວກັບທັງບັນຫາ ຄວາມສຳເລັດຕ່າງໆທີ່ຢູ່ອ້ອມໂຕພວກເຮົາ ບໍ່ວ່າຈະເປັນການປະຕິບັດຕໍ່ກັນເນາະ ດ້ວຍຄວາມເຄົາລົບ, ການສ້າງພື້ນທີ່ປອດໄພ ແລະ ຜູ້ຄົນພາຍໃນຊຸມຊົນເນາະ ເຮົາຊິຊ່ວຍເຫຼືອຜູ້ຄົນອ້ອມຂ້າງໄດ້ແນວໃດເນາະ ເພື່ອໃນຍາມທີ່ເຂົາເຈົ້າຕ້ອງການຫຼາຍທີ່ສຸດ. ເຊິ່ງໃນເວທີນີ້ເຮົາຈະບໍ່ມີສະຄຣິບ ມີເນາະ ມີໜ້ອຍໜຶ່ງ. ເຮົາຈະບໍ່ໃຊ້ຄຳສັບທີ່ເຂົ້າໃຈຍາກເນາະ ຈະມີແຕ່ສຽງທີ່ອອກມາຈາກຄວາມຕັ້ງໃຈຂອງທຸກຄົນເນາະ ບົນພື້ນຖານຂອງຄວາມເຄົາລົບ, ການເປີດຮັບດ້ວຍຄວາມຈິງໃຈເນາະ. ພວກເຮົາຫວັງວ່າການສົນທະນາໃນຄັ້ງນີ້ເນາະ ມັນຈະຈຸດປະກາຍການປ່ຽນແປງຕ່າງໆຂອງເຮົາໃນຊີວິດປະຈຳວັນຂອງເຮົາໄດ້ເນາະ. ກ່ອນເຮົາຈະເລີ່ມເນາະ ຂ້າພະເຈົ້າຂໍແນະນຳບຸກຄົນສຳຄັນເນາະ ທີ່ຈະມາຮ່ວມແບ່ງປັນປະສົບການໃນການສົນທະນາໃນຄັ້ງນີ້ເນາະ. ຜູ້ທີ່ຈະມາຮັບເປັນຜູ້ດຳເນີນລາຍການເນາະ ແລ້ວກະພາທຸກຄົນເນາະ ເຈາະເລິກເຂົ້າໄປໃນການສົນທະນາຄັ້ງນີ້ເນາະ ຈະແມ່ນຊິມເນາະ ຊິມມາວັນ ວັນພັນເນາະ ຈາກ UNRCO. ແລະ ຜູ້ຮ່ວມສົນທະນາເຊີງເວທີຂອງເຮົາໃນມື້ນີ້ເນາະ ພວກເຮົາມີຕົວແທນຈາກບັນດາອົງກອນຈັດຕັ້ງຊຸມຊົນ ທີ່ມີບົດບາດສຳຄັນຕ່າງໆໃນການເຄື່ອນໄຫວກິດຈະກຳຕ່າງໆໃນ ສປປ ລາວ ຂອງພວກເຮົາເນາະ ມາຈາກອົງການ CHEERS ເນາະ ທ່ານ ລັດຕະວັນ ແສງດາລາ. ຈາກ Arise Lao ທ່ານ ພອນເພັດ ປະສົງສຸກ. ຈາກ Proud to be Us Lao ທ່ານ ທະວັດໄຊ ໄຊຍະກຸມມານ. ຈາກສະມາຄົມພັດທະນາເດັກ ແລະ ວັຍໜຸ່ມລາວ ຫຼືວ່າ ລາວຊີດາ ທ່ານ ວິລະໄຊ ທຳມະວົງ. ແລະ ເຮົາມີເພື່ອນຮ່ວມສຸດພິເສດຂອງເຮົາອີກທ່ານໜຶ່ງເນາະ ຈາກຫ້ອງການ RCO ເຊັ່ນກັນເນາະ ຊື່ວ່າ ທິບເນາະ ອັກສອນທິບ ສົມບູນທິບ. ໂອເຄ ເພື່ອບໍ່ໃຫ້ເປັນການເສຍເວລາເນາະ ຂໍມອບເວທີນີ້ໃຫ້ກັບຊິມເນາະ ຈະເປັນຜູ້ດຳເນີນການ ແລະ ພາເຮົາສູ່ຫົວຂໍ້ຕ່າງໆ. ຂອບໃຈ. ເຈົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆ ຊ້າງ. ມື້ນີ້ເນາະ ກໍຄືວ່າເຮົາຈະມາລົມກັນກ່ຽວກັບເລື່ອງກ່ຽວກັບ ຂອງມະນຸດທຸກໆຄົນ ກໍຄືຄວາມຫຼາກຫຼາຍຂອງມະນຸດທຸກຄົນ ໃຫ້ເຫັນວ່າໃນໂລກເຮົາມີຄວາມຫຼາກຫຼາຍທີ່ແທ້ຈິງ ບໍ່ວ່າຈະເປັນທາງເພດ, ເຊື້ອຊາດ, ສາສະໜາ ຫຍັງຕ່າງໆ ເຊິ່ງທຸກຄົນຄວນຈະຖືກຍົກຍ້ອງ ແລະ ພູມໃຈໃນການເປັນຕົວຂອງຕົວເອງ ແລະ ສາມາດເປັນຕົວຂອງຕົວເອງໄດ້ ບົນພື້ນຖານວ່າເຮົາຄວນຈະເຄົາລົບເຊິ່ງກັນແລະກັນ ບໍ່ວ່າເຈົ້າຈະເປັນເພດ ຫຼື ນັບຖືສາສະໜາໃດ, ອາຍຸເທົ່າໃດກໍຕາມເນາະ. ອັນນີ້ມັນເປັນພື້ນຖານທີ່ຂ້າພະເຈົ້າຄິດວ່າ ເຮົາຄວນຈະຄຳນຶງວ່າ Pride Month ບໍ່ແມ່ນພຽງແຕ່ສະເພາະການ celebrate ຄວາມຫຼາກຫຼາຍທາງເພດເທົ່ານັ້ນ, ແຕ່ເປັນການ celebrate ຄວາມເປັນຈິງຂອງມະນຸດທີ່ມີຄວາມຫຼາກຫຼາຍ ແລະ ຄວນໄດ້ຮັບການເຄົາລົບຢ່າງແທ້ຈິງ. ເຈົ້າ ເຂົ້າໃຈແລ້ວ. ອັນ ພໍດີໄດ້ເກີ່ນມາໜ້ອຍໜຶ່ງເນາະ ກ່ຽວກັບວ່າ ອັນ ເຮົາຄວນມີຄວາມພູມໃຈໃນຕົວເອງເນາະ ຄວນມີການເຄົາລົບສິດເຊິ່ງກັນແລະກັນ. ແລ້ວທີນີ້ ຄັນເຮົາມາເບິ່ງເຈາະເລິກໄປໜ້ອຍໜຶ່ງ ເຮົາຢາກຮູ້ວ່າ ການເຄົາລົບເຊິ່ງກັນແລະກັນນີ້ ໃນຊີວິດປະຈຳວັນນີ້ ມັນເປັນແນວໃດ? ຖ້າໃນແຕ່ລະຄົນ ແຕ່ລະມຸມມອງວ່າ ເຮົາເຫັນວ່າການເຄົາລົບສິດເຊິ່ງກັນແລະກັນ ມັນເປັນຮູບແບບໃດ? ແລ້ວສຳລັບຂ້າພະເຈົ້າເນາະ ການທີ່ເຮົາເຄົາລົບເຊິ່ງກັນແລະກັນ ຄັນຖ້າມີສອງແບບ ແບບຊຶ່ງໜ້າ ແບບຊຶ່ງໜ້າກັບແບບຕັ້ງຫຼາຍ. ແບບຊຶ່ງໜ້າ ໜຶ່ງ ເຮົາຕ້ອງໃຫ້ກຽດເຂົາເຈົ້າກ່ອນ ເປັນຜູ້ຟັງ ເພື່ອຮັບຂໍ້ມູນຈາກບຸກຄົນທີ່ເຮົາກຳລັງລົມຢູ່ຫັ້ນ. ສອງ ກໍຄືວ່າໃຫ້ໂອກາດເຂົາເຈົ້າໄດ້ມີພື້ນທີ່ທີ່ວ່າໃຫ້ຂໍ້ມູນຂອງພວກເຮົາ ບໍ່ວ່າຈະເປັນເລື່ອງຫຍັງຕ່າງໆ ໃຫ້ເປັນຜູ້ຟັງທີ່ດີເນາະ ເປັນຜູ້ຟັງທີ່ດີ ແລ້ວກໍມີການຕອບໂຕ້ກັນໂດຍ ຢ່າງເຊັ່ນ ຂໍໂທດເນາະ. ສ່ວນທາງອອນລາຍ ຢ່າລືມວ່າ ເວລາເຮົາຈະຄອມເມັນຫຍັງ ເຫັນຫຍັງລົງໄປ ມັນຈະຢູ່ຕິດໂຕເຮົາຕະຫຼອດໃນອອນລາຍ. ສິ່ງບວກ ສິ່ງທີ່ລົບແມ່ນຢູ່ໃນອອນລາຍ ເຊິ່ງພວກເຮົາສາມາດທີ່ວ່າເບິ່ງແລ້ວເນາະ ອັນໃດທີ່ເປັນສື່ດ້ານບວກ ອັນໃດທີ່ເປັນສື່ດ້ານລົບ ເພາະວ່າສື່ຕ່າງໆໃນໂລກອອນລາຍ ມັນຈະເປັນດາບສອງຄົມ. ຖ້າຫາກວ່າພວກເຮົາເສບຂ່າວທີ່ວ່າສື່ທາງດ້ານລົບຫຼາຍ ອາດຈະເຮັດໃຫ້ເຮົາມີບັນຫາທາງສຸຂະພາບຈິດບໍ່ ຫຼືວ່າໄດ້ຂໍ້ມູນທີ່ວ່າບໍ່ຖືກຕ້ອງ. ໃນຂະນະເຮົາເສບສື່ສັງຄົມອອນລາຍທີ່ມີທີ່ວ່າຫຼັກງານຂອງເລື່ອງນີ້ ເປັນສື່ໜຶ່ງທີ່ວ່າມີຄວາມຊັດເຈນ ເປັນຂອງເລື່ອງທີ່ເຮັດອອກມາ ອັນນີ້ເບິ່ງວ່າສື່ທີ່ເສບມາພາກສ່ວນໃດ ການທີ່ເຮົາເຮັດສື່ແລ້ວ ເຮົາຄວນພິຈາລະນາວ່າສິ່ງດັ່ງກ່າວທີ່ເຮົາເສບນັ້ນ ຄວນເອົາໄປໃຊ້ໃນຊີວິດປະຈຳວັນໄດ້ດີ ຫຼືບໍ່ໄດ້ດີ ໜ້ອຍຫຼາຍປານໃດນະ. ເຈົ້າ ເຂົ້າໃຈ. ອັນ ພໍດີຂໍອະນຸຍາດເສີມຕື່ມໜ້ອຍໜຶ່ງ ພໍດີເອື້ອຍແອດມິນເພິ່ນກະໄດ້ເວົ້າກ່ຽວກັບຄອນເຊັບ ຫຼືວ່າຈິດໃຈຂອງພວກເຮົາເນາະ. ຖ້າສົມມຸດເຮົາເຈາະເລິກເຂົ້າໄປໜ້ອຍໜຶ່ງວ່າ ໃຫ້ບັນດາທ່ານ ອັນ ອີກສາມທ່ານລອງນັ້ນ ເລົ່າໃຫ້ເຮົາຟັງວ່າ ອັນ ຄວາມຮູ້ສຶກປະທັບໃຈທີ່ສຸດເນາະ ຖືກເຄົາລົບ ຫຼືວ່າເຮົາເຄົາລົບຜູ້ອື່ນຫັ້ນ ມັນເປັນເຫດການໃດ ຫຼືປະສົບການໃດ ທີ່ເຮົາຮູ້ສຶກວ່າ ໂອເຄ ອັນນີ້ແມ່ນເຮົາໄດ້ຮັບການເຄົາລົບຈາກຜູ້ອື່ນ ແລ້ວເຮົາກໍເຄົາລົບຈາກຜູ້ອື່ນນຳ ລອງເລົ່າປະສົບການເບິ່ງຕໍ່ໄປ. ຢາກເສີມກ່ອນນີ້ ກ່ອນອື່ນເຮົາຢາກເສີມ ຢາກເສີມແທນລີເວົ້າເນາະວ່າ ເຫັນດີທຸກຢ່າງເລີຍ ເສີມຕື່ມມາກ່ຽວກັບເລື່ອງການ respect ເນາະ ມັນເປັນສິ່ງ ເປັນຂໍ້ວ່າເລື່ອງໜຶ່ງ ເປັນສິ່ງທີ່ເປັນຫຼັກເລີຍທີ່ເຮົາທຸກຄົນຕ້ອງໃຊ້ ມີພື້ນຖານຂອງຄວາມເປັນມະນຸດໃນກຸ່ມ ບໍ່ວ່າຈະເປັນໃດກໍຕາມເນາະ. ໃນທາງເຮົາຊິເວົ້າເຖິງເລື່ອງຄວາມເຄົາລົບເຊິ່ງກັນແລະກັນ ໃນນາມທີ່ມີຄວາມຫຼາກຫຼາຍ ແລະ ສັງຄົມມັນກໍຄວາມຫຼາກຫຼາຍທາງເພດ ແລະ ໂຟກັສສູງໃສ່ເລື່ອງເຄົາລົບຄວາມເປັນຕົວຂອງຕົວເອງຂອງກັນແລະກັນ. ໂດຍ ຄືວ່າເບື້ອງຕົ້ນວ່າ ກໍຄືນັ້ນນີ້ ມີເຫັນໄດ້ປະຈັກເລີຍວ່າຄວາມຫຼາກຫຼາຍມັນມີຫຼາຍ ບໍ່ວ່າຈະເປັນການຕ່າງໆ ທີ່ຫຼາຍ ເຮົາປະຕິເສດບໍ່ໄດ້ ເປັນຄວາມຫຼາກຫຼາຍໃນສັງຄົມ ມີເຫດຜົນທີ່ເຮົາຄວນຈະຖືກເຄົາລົບ ແລະ ບໍ່ຄວນຈະເຄົາລົບ. ຄຳຕອບແບບທີ່ດີເລີຍ ທີ່ເຮົາບອກວ່າເປັນຫຍັງ ເຮົາແນ່ນອນຕົວຂອງຕົວເອງ ສະນັ້ນເລີຍຢາກໃຫ້ທຸກຄົນມາຫັນມາເຄົາລົບ ແລະ ທີ່ຢ່າງໜຶ່ງຄົນຂ້າງເຮົາ ໃນການທີ່ເຂົາເປັນຕົວຂອງຕົວເອງ ບໍ່ວ່າເຂົາຊິໃຊ້ຄວາມແບບໃດ ເປັນເພດໃດກໍແລ້ວແຕ່ ອັນນີ້ເປັນສິ່ງທີ່ພື້ນຖານທີ່ເຮົາ ມັນສຳຄັນທີ່ສຸດ ຈະລົງກ່ຽວກັບການທີ່ເຮົາຖືກເຄົາລົບວ່າມີເຫດໃດຂຶ້ນມາ ແຕ່ວ່າໄດ້ເອົາການມີສ່ວນຮ່ວມຫຼາຍກວ່ານີ້ນະ ການມີສ່ວນຮ່ວມ ເພາະວ່າແນ່ນອນວ່າທາງ Voice ເຮົາເປັນ ເຮົາກໍຟອມທີມກັນມາບໍ່ປີ ເປັນນ້ອງໃໝ່ໃນວົງການ ແຕ່ວ່າຫຼາຍໆຄົນກໍເປັນນ້ອງໃໝ່ ແຕ່ເຮົາກໍບໍ່ມີເລື່ອງສຳຄັນ ແຕ່ເຮົາຖືກ include ເອົາເຂົ້າມີສ່ວນຮ່ວມໃນຫຼາຍໆ social activity ການສັງຄົມ ບໍ່ວ່າຈະເປັນອີເວັນ ໃນເພຈ ຫຼືວ່າໃນທາງປະສານງານຮ່ວມງານກັບບັນດາ civil society ບໍ່ທັນໄດ້ ກໍຄືຮ່ວມງານກັນແລ້ວ ອັນນີ້ກໍເປັນການຊ່ວຍໃຫ້ເຫັນ ສະແດງເຫັນການ respect ການເຄົາລົບກັນແລະກັນ ເພາະວ່າສາມາດໃນຊີວິດຈະມີຄົນມີມາທີ່ຊ່ວຍກັນ ເພາະວ່າການຊີ້ນຳ ຫຼືວ່າການເຊື່ອມສານກັນ ເປັນຂໍ້ວ່າຮ່ວມໃນທີມຂອງ Arise ເຮົາ ແລ້ວອັນນີ້ກໍສະແດງເຫັນເປັນໜຶ່ງໝາຍທີ່ວ່າເຮົາກໍມີໂອກາດຖືກເຄົາລົບ ແລ້ວຖືກເຂົ້າຢູ່ໃນ intervention ຫຼືວ່າກິດຈະກຳທາງຄວາມຕ່າງໆ ງານຕ່າງໆ ທີ່ໃຫ້ເຮົາສຽງອອກ ກໍຄືໃຫ້ເຮົາໄປເວົ້າບອກສິ່ງທີ່ມັນເກີດຂຶ້ນ ເພື່ອການປ່ຽນແປງທີ່ດີຂຶ້ນທາງ positive ວ່າຊັ້ນຊະ. ເຮົາມີແຄ່ຕົວຢ່າງໜຶ່ງ ບໍ່ແນ່ໃຈວ່າທາງທ່ານອື່ນ ເນາະ ຫຼືວ່າອື່ນໆ. ສິ່ງໜຶ່ງທີ່ເຫັນໃນ 20 ປີທີ່ຜ່ານມາ, ໜຶ່ງແມ່ນລັດຖະບານລາວເປີດກວ້າງຫຼາຍຂຶ້ນ. ເພິ່ນບໍ່ໄດ້ເປີດກວ້າງແຕ່ຍ້ອນວ່າຢາກຮ່ວມມືກັບເຮົາ, ແຕ່ເພິ່ນໃຫ້ກຽດເຮົາຫຼາຍຂຶ້ນທີ່ສຸດ. ແຕ່ກີ້ຫຼາຍຄົນອາດຊິເຫັນວ່າ ໂອ້ ໂອເຄ ເຂົາເຈົ້າເກັ່ງ ເຂົາເຈົ້າຕະຫຼົກ, ແຕ່ວ່າການທີ່ຈະໃຫ້ກຸ່ມຄົນຫຼາກຫຼາຍທາງເພດມາເປັນການນຳໄດ້ຄ່ອນຂ້າງຍາກ. ແຕ່ໃນປັດຈຸບັນເຮົາເຫັນແລ້ວຢູ່ໃນທົ່ວທຸກວົງການເລີຍ ສາມາດເປັນໄດ້ເນາະ. ກໍຂອບໃຈທາງ UN ທຸກພາກສ່ວນອີກເທື່ອໜຶ່ງທີ່ວ່າເຊີນພວກເຮົາມາເນາະ. ບໍ່ຈຳເປັນວ່າເປັນນາຍໃຫຍ່ທີ່ສຸດກໍໄດ້, ແຕ່ວ່າທຸກຄົນສາມາດເປັນນາຍຕົວເອງ, ສາມາດໃຫ້ກຽດເຄົາລົບຕົວເອງ. ສິ່ງທີ່ຢາກເຫັນທີ່ສຸດຄື ສະມາຄົມພັດທະນາເດັກ ແລະ ໄວໜຸ່ມລາວຂອງພວກເຮົາພະຍາຍາມຝຶກເດັກ ຝຶກໄວໜຸ່ມ ຮ່ວມກັບລັດຖະບານ ຕັ້ງແຕ່ກະຊວງ ຈົນຮອດຂັ້ນໂຮງຮຽນ. ສິ່ງທີ່ເຮັດ ພວກເຮົາບໍ່ໄດ້ຫວັງໃຫ້ໄວໜຸ່ມລາວນີ້ເກັ່ງເລີດເລີໄດ້ທີໜຶ່ງຕະຫຼອດ, ແຕ່ຢາກໃຫ້ເຂົາເຈົ້າໃຊ້ຊີວິດທີ່ມີຄວາມພາກພູມໃຈຕົວເອງ ຄືພາຍມັນນີ້ ບໍ່ຕ້ອງຖ້າໄປເດືອນ 5 ເດືອນ 6 ກໍໄດ້, ໃຫ້ພູມໃຈໃນທຸກມື້ ແລ້ວກໍບໍ່ຈຳເປັນຕ້ອງເປັນທີໜຶ່ງຈຶ່ງພູມໃຈ. ຕົວເອງພູມໃຈແລ້ວ ຢ່າງໜ້ອຍອາດຈະສົ່ງພະລັງງານດີໆໃຫ້ໝູ່, ອາດຈະບໍ່ເຖິງຂັ້ນວ່າໄປລົມກັນເປັນຊົ່ວໂມງກໍໄດ້, ແຕ່ວ່າຍິ້ມໃຫ້ກັນ. ຄັນເຮົາມີຄວາມສຸກ ມີຄວາມພາກພູມໃຈ, ຄິດວ່າເຮົາໃຫ້ກຽດຕົວເອງແລ້ວ, ບາງເທື່ອແຄ່ຍິ້ມໃຫ້ກັນ ສົບຕາກັນໜ້ອຍໜຶ່ງ ກໍເປັນການໃຫ້ກຽດ ແລະ ສົ່ງຕໍ່ກຳລັງໃຈທີ່ດີ. ຂອບໃຈຫຼາຍ ໆ. ເຈົ້າ ຂອບໃຈຫຼາຍໆ ອ້າຍ. ພໍດີເຮົາກໍເວົ້າເລື່ອງກ່ຽວກັບຄວາມພູມໃຈຂອງເຮົາເນາະ, ກໍຄືວ່າເຮົາຢາກຢ້ຳເພີ່ມຕື່ມໃນວ່າໃນນາມຂອງກຸ່ມ ຂອງແຕ່ລະກຸ່ມເນາະ ທີ່ເຮົາເປັນຕາງໜ້າໃຫ້ນີ້ ຢາກໃຫ້ສັງຄົມເຂົ້າໃຈເພີ່ມຕື່ມກ່ຽວກັບຄວາມຫຼາກຫຼາຍທາງເພດແນວໃດ? ຍາກກັນວ່າ ຖ້າເວົ້າເຖິງຄວາມຫຼາກຫຼາຍເນາະ ມັນມີຄວາມຄອມເພລັກ ຫຼືວ່າຄວາມສັບສົນ ຫຼືວ່າຍັງບໍ່ຊັດເຈນ. ບໍ່ແມ່ນຍ້ອນວ່າຄົນເຮົາອາດຈະຍັງບໍ່ເຂົ້າໃຈ, ມີຫຼາຍອັນທີ່ເຮົາຕ້ອງໄດ້ເປີດໃຈໂອ້ລົມກັນເພື່ອເຂົ້າໃຈກັນເນາະ. ສົມມຸດວ່າ ຖ້າຈະຖາມເຖິງວ່າແມ່ນຫຍັງທີ່ເຮົາຄິດວ່າຢາກໃຫ້ຄົນເຂົ້າໃຈເພີ່ມຕື່ມ ຫຼືຍັງມີບາງອັນທີ່ຍັງບໍ່ຊັດເຈນ ຢາກສັງຄົມມີມຸມມອງຕໍ່ກຸ່ມຄົນຫຼາກຫຼາຍທາງເພດ, ຄິດວ່າການຕີກອບ ການຕີກອບຂອງສັງຄົມຍັງມີຢູ່. ຕີກອບນີ້ໝາຍຄວາມວ່າການເໝົາລວມວ່າ ຖ້າເຈົ້າເຫັນຜູ້ໃດຜູ້ໜຶ່ງທີ່ມີລັກສະນະທ່າທີອ່ອນແອ້ນບໍ່ເປັນຜູ້ຊາຍ, ເປັນຮູບຮ່າງຜູ້ຊາຍທີ່ເຈົ້າເຫັນປົກກະຕິ ແລ້ວມີເຂົາໃນຕາເຈົ້າວ່າເຂົາເປັນກະເທີຍເນາະ, ຂໍໃຊ້ຄຳນີ້, ອາດຈະເຈົ້າຈະ ສັງຄົມອາດຈະຄິດວ່າ ໂອ້ ຜູ້ນີ້ມີໄອເດັນທິຕີ ຫຼືມີມົນລະເອງວ່າເປັນກະເທີຍ ຫຼືວ່າເປັນອື່ນໆທີ່ແບບອອກທາງຜູ້ຍິງ. ແຕ່ຄວາມເປັນຈິງ ຖ້າເຮົາເວົ້າເຖິງເລື່ອງຄວາມຫຼາກຫຼາຍທາງເພດ ມັນມີຫຼາຍເນາະ, ມັນມີຫຼາຍ ຄືສີນີ້ນະ, ຄືສີແດງ ແດງອ່ອນ ແດງຊ້ຳ ແດງເຂັ້ມ ແດງຕ່າງໆ ອັນນີ້ອັນດຽວກັນ. ບໍ່ຊັດເຈນຂອງສັງຄົມຕໍ່ຄົນຫຼາກຫຼາຍທາງເພດນີ້ ກໍຄືວ່າບໍ່ຄວນຈະ ອາດຈະໄປລະບຸວ່າເຂົາເປັນຫຍັງ, ຄວາມຄິດນິໄສມັນຕ່າງເນາະ. ແລ້ວນີ້ທີ່ບາງຄົນເຂົາເຈົ້າອາດຈະສະແດງອອກເພດທີ່ບໍ່ປະເພດເອງ ອັນນີ້ເປັນອັນໜຶ່ງເຊັ່ນດຽວກັນ ເຊັ່ນວ່າ ບໍ່ໄດ້ລາວ ແຕ່ວ່າໃນສັບທີ່ຮຽນມາ ເຈນເດີແມ່ນເນາະ ຫຼືວ່າຄົນທີ່ມີແບບສາວສອງເພດ ຄົນທີ່ມີຊີວະພາບທີ່ອາດຈະບໍ່ຕົງກັບເພດກຳເນີດເນາະ ເຊິ່ງວ່າອັນນີ້ເປັນທີ່ວ່າຄົນຍັງເຂົ້າໃຈໜ້ອຍຢູ່ເນາະ. ນັ້ນແຫຼະ ມັນມີຫຼາຍອັນແຮງທີ່ເຮົາ ຄືເຮົາຄວນຈະທຳຄວາມເຂົ້າໃຈນຳກັນ ແລະ ກ່ອນທີ່ໃຫ້ຜູ້ອື່ນເວົ້າຕໍ່ເນາະ ເພາະມີຫຼາຍອັນແຮງ ກໍຄື ໜຶ່ງ ສັງຄົມເຮົາຄວນຈະໄປ ແລະ ສາມາດໂອ້ລົມກັນໄດ້ໃນຫົວຂໍ້ນີ້ ແລະ ຫົວຂໍ້ຕ່າງໆ ເພື່ອເຂົ້າໃຈເຊິ່ງກັນແລະກັນ ບໍ່ແມ່ນເຮັດແຕ່ສະເພາະເພື່ອໃຫ້ LGBT ຫຼື ກຸ່ມຄົນຫຼາກຫຼາຍທາງເພດມີບົດບາດ ບໍ່ແມ່ນ ແຕ່ເພື່ອວ່າເຮົາຊິຢູ່ນຳກັນຈັ່ງໃດ ແລ້ວສາມາດຊວນເຂົ້າກັບວຽກງານ ເພື່ອສ້າງສາທາງດ້ານບ້ານເຮົາໄດ້ຈັ່ງໃດ ອັນນີ້ຄືເປັນສິ່ງທີ່ສຳຄັນ. ສຳລັບຕົວຂ້າພະເຈົ້າເນາະ ຄຳວ່າຄວາມຫຼາກຫຼາຍທາງເພດເນາະ LGBTIQ+ ສັງຄົມສ່ວນໃຫຍ່ຈະເບິ່ງແຕ່ວ່າ ຄັນຖ້າຊັດເຈນໄປເປັນໂຕຍິງຂ້າມເພດ ຫຼືວ່າຊາຍຂ້າມ ຍິງຂ້າມເພດ ຫຼືວ່າຊາຍຂ້າມເພດ ຫຼືວ່າພາສາອັງກິດຮຽກວ່າ transgender woman ກັບ transgender man. ຄັນຖ້າຄຳສັບບ້ານເຮົາເນາະ ຂໍອະນຸຍາດເອີ້ນວ່າກະເທີຍກັບທອມ ທີ່ວ່າເຈົ້າຄວາມເຂົ້າໃຈ. ອັນນີ້ກໍວ່າເບິ່ງປຶບ ເຮົາເຫັນເລີຍວ່າເປັນກຸ່ມຄົນຫຼາກຫຼາຍທາງເພດ. ສ່ວນອີກກຸ່ມອື່ນໆທີ່ເພິ່ນໃຊ້ຄຳສັບຕົວຫຍໍ້ ເຊັ່ນວ່າ ຍິງຮັກຍິງ ຊາຍຮັກຊາຍ ບຸກຄົນທີ່ມັກທັງສອງເພດບໍ ຫຼືວ່າບຸກຄົນທີ່ວ່າຫຼາກຫຼາຍທາງເພດເນາະ. ອັນນີ້ແມ່ນກໍລະນີນີ້ແມ່ນບາງເທື່ອອາດເບິ່ງບໍ່ອອກ. ແມ້ກະທັ່ງພວກເຮົາເອງ ພວກເຮົາເອງທີ່ວ່າເປັນຄົນຫຼາກຫຼາຍທາງເພດ ກໍຍັງເບິ່ງກັນແທບຈະບໍ່ອອກວ່າຜູ້ນີ້ແມ່ນໃຜ. ຕ້ອງໃຫ້ເຂົາເຈົ້າລະບຸຕົວເອງວ່າເຂົາເຈົ້າເປັນເພດໃດ ເປັນຕົວໃດກັນແທ້ ອັນນີ້ເນາະເຈົ້າເນາະ. ແລ້ວສ່ວນອື່ນໆທີ່ວ່າສັງຄົມທີ່ຍັງບໍ່ເຂົ້າໃຈ ຕົວນີ້ແມ່ນເພິ່ນຈະເບິ່ງແຕ່ວ່າກຸ່ມເຮົານີ້ເປັນກຸ່ມທີ່ວ່າສ້າງສີສັນໃຫ້ສັງຄົມ ສ້າງເອັນເຕີເທນໃຫ້ສັງຄົມ. ອັນນີ້ມັນມີບາງກຸ່ມ ແຕ່ວ່າຢາກໃຫ້ເບິ່ງວ່າກຸ່ມພວກເຮົານີ້ມັນມີຫຼາກຫຼາຍ ແລະ ພວກເຮົາກໍມີປະສົບການ ມີຄວາມຮູ້ຄວາມສາມາດ ມີເວທີທີ່ວ່າໃຫ້ພວກເຮົາໄດ້ມາສະແດງຄວາມເທົ່າທຽມ ໂດຍສະເພາະແມ່ນເວທີງານພຣາຍ ເຄື່ອງງານມື້ນີ້ກໍຄືເປັນອີກເວທີໜຶ່ງທີ່ພວກເຮົາໄດ້ມາ ມ.5 ມ.6 ມ.7 ທີ່ຂຽນຄຳວ່າ LGBTQIA+ ໂຕນີ້ແມ່ນ ອັນນ່າ ສູນຄົ້ນຄວ້າວິທະຍາສາດການສຶກສາ ແລ້ວກໍກະຊວງສຶກສາທິການ ແລະ ກິລາ ອະນຸມັດຕັ້ງແຕ່ປີກາຍ. ແຕ່ວ່າ UNFPA ຫາກະເລີ່ມທົດລອງຢູ່ໃນແຂວງຜົ້ງສາລີ ແລ້ວກໍບໍລິຄຳໄຊເນາະ. ຄິດວ່າເພິ່ນກໍຢາກເບິ່ງກ່ອນ ເພື່ອວ່າມັນມີຜົນດີແນວໃດ ມີຜົນ ເມື່ອເວລາສອນໂຕຈິງ. ອັນນີ້ແມ່ນຄູ ມ.1 ຫາ ມ.7 ເຂົາເຈົ້າຊິສອນນັກຮຽນເລີຍ ປະເທດ. ແຕ່ວ່າທົດລອງກໍສອງແຂວງ. ສະນັ້ນ ໃນຈຸດຢືນຂອງສະມາຄົມພັດທະນາໄວໜຸ່ມລາວ ຄືເບິ່ງໃນນາມສ່ວນຕົວ ປະສົບການຊີວິດເຮົາເປັນແບບນີ້ ເຮົາສັບສົນເພດຕົວເອງ. ໃນນາມສ່ວນລວມຄືລັດຖະບານລາວ ທັງ UN ລວມທັງສະມາຄົມກຳລັງຊິ ເພິ່ນສອງແຂວງ ລະຫວັງວ່າໃນມໍ່ໆນີ້ຊິມີທຶນຮອນ ມີທຸກຢ່າງ ຊັບພະຍາກອນພຽງພໍຈະສອນໃນທົ່ວປະເທດເລີຍທີ່ຢູ່ຊັ້ນມັດທະຍົມ. ເຊື່ອວ່າ UNFPA ກໍເອົາໄປໃນມະຫາໄລ ແລ້ວກະເພິ່ນມີແຜນເລີ່ມສອນຢູ່ໃນຊັ້ນປະຖົມຄືກັນເນາະ. ອັນນີ້ຢາກເປັນກະບອກສຽງ ຢາກໃຫ້ຂໍ້ມູນວ່າພວກເຮົາກຳລັງເຮັດຢູ່ ບໍ່ແມ່ນວ່າບໍ່ທັນເຂົ້າໃຈ. ເວົ້າເລື່ອງຄວາມເຂົ້າໃຈເດ້ເນາະ ໃນເລື່ອງຄວາມເຂົ້າໃຈອັນນີ້ ໃນນາມຂອງກະເທີຍຜູ້ໜຶ່ງວ່າຊັ້ນຊະ ສິ່ງທີ່ສັງຄົມແນມເຫັນກໍຄືວ່າ ເຖິງເຮົາຊິເລົ່າເລື່ອງເສົ້າສ່ຳໃດ ມັນກໍເປັນເລື່ອງຕະຫຼົກ ແມ່ນບໍ່? ຄັນຢູ່ນຳກັນເກີນສາມຄົນກໍຊິເປັນມິນິຄອນເສີດ. ອັນນີ້ແມ່ນກະເທີຍຜົມຍາວເນາະ ອັນນີ້ເຮົາບໍ່ໄລ່ກວມລວມ LGBT ແຕ່ວ່າຄວາມຫຼາກຫຼາຍຂອງ LGBTQI ມັນຫຼາຍກວ່ານັ້ນ ມັນຫຼາຍກວ່າຄຳວ່າກະເທີຍຜົມຍາວ ກະເທີຍຜົມສັ້ນ ກະເທີຍຫົວໂປກ. ແລ້ວບັດນີ້ສິ່ງທີ່ຢາກໃຫ້ຜົມເນາະ ຫຼືວ່າທຸກຄົນມີຄວາມເຂົ້າໃຈຫຼາຍຂຶ້ນ ກຸ່ມຄົນຫຼາກຫຼາຍທາງເພດ ຄືໃນເລື່ອງອາຊີບທີ່ສະເພາະແຕ່ການເປັນກະເທີຍໄປເປັນສວນຄົວ ເຮັດວຽກຢູ່ໃນໂຮງແຮມ ສາວບໍລິການທາງເພດຊີ້ເນາະ. ອັນນີ້ອ້າຍວ່າເຮົາຖືກມີຈຳກັດຢູ່ໃນຂອບທີ່ສັງຄົມຕ້ອງການເທົ່ານັ້ນ ແຕ່ທີ່ເປັນຄົນຫຼາກຫຼາຍທາງເພດເນາະ ສາມາດເປັນໄດ້ທຸກຢ່າງ ເປັນໄດ້ທຸກອາຊີບ ທີ່ວ່າທຸກໆຄົນເປັນ ບໍ່ວ່າຈະເປັນບາງປະເທດຢູ່ໃນຢູໂຣບເນາະ ກໍຈະມີນາຍົກບໍ ທີ່ວ່າເປັນຄົນຫຼາກຫຼາຍທາງເພດ ຫຼືວ່າໂຕໄກ່ເອງເນາະ ທີ່ວ່ານັ່ງຢູ່ນີ້ ຫຼາຍຄົນເວລາເຫັນໜ້າກັນກໍຊິຖາມວ່າເຮັດເສີມສວຍຢູ່ໃສ? ເປີດຮ້ານອາຫານຢູ່ໃສ? ມີສູນຄວາມງາມບໍ່? ຫຍັງປະມານນີ້ຊີ້ນະ. ແຕ່ວ່າຄວາມເປັນຈິງເນາະ ແມ່ນເຮົາກະເຮັດວຽກເພື່ອສັງຄົມນີ້ແຫຼະ ເພື່ອກຸ່ມ LGBT ເຮົາ. ອັນນີ້ແມ່ນຢາກໃຫ້ມີຄວາມເຂົ້າໃຈຕື່ມໃນຈຸດນີ້ ໃນເລື່ອງອາຊີບຂອງກຸ່ມຄົນຫຼາກຫຼາຍທາງເພດ. ເຈົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆທຸກຄົນ. ອັນນີ້ເຮົາກໍເວົ້າມາຫຼາຍເນາະ ກ່ຽວກັບ Pride Month ກ່ຽວກັບ LGBTQ+ ເນາະ ຫຼືວ່າກ່ຽວກັບຄວາມຫຼາກຫຼາຍທາງເພດ. ບັດນີ້ເຮົາຢາກໄດ້ຍິນຄຳຖາມຈາກທາງອອນລາຍນຳ ຫຼືວ່າຈາກທາງຜູ້ເຂົ້າຮ່ວມໃນມື້ນີ້ເນາະ ວ່າມີຄຳຖາມຫຍັງກ່ຽວກັບ ມີຄຳຖາມກ່ຽວກັບຫົວຂໍ້ທີ່ເຮົາສົນທະນາກັນ ມີຫຍັງຈະປະກອບສ່ວນບໍ່? ເຈົ້າ. ມີໃຜຢາກຖາມຫຍັງບໍ່? ຄັນຍັງຄິດບໍ່ອອກກໍໄວ້ຕາບຫຼັງກໍໄດ້ເດີ. ໂດຍ. ສະບາຍດີເຈົ້າ. ອັນນີ້ ອັນນັ້ນເປັນຄຳຖາມກ່ຽວກັບຄຳສັບ ເພາະວ່າກະ ອັນນັ້ນ ຂ້າພະເຈົ້າໄດ້ໄປໃຊ້ຊີວິດຢູ່ຕ່າງປະເທດເປັນເວລາດົນ ແລ້ວຫາແຕ່ກັບມາໄດ້ປະມານ 2 ປີ ໄດ້ປີໜຶ່ງ 2 ປີ. ແລ້ວຕອນທີ່ວ່າ panelist ກຳລັງຕອບຄຳຖາມຢູ່ ສັງເກດເຫັນວ່າ ອັນນັ້ນ ບາງຄັ້ງ panelist ຈະເວົ້າວ່າ ຂໍອະນຸຍາດໃຊ້ຄຳນີ້ເນາະ ແລ້ວເວົ້າວ່າກະເທີຍບໍ່ ທອມ ແລະ ສຳລັບຂ້າພະເຈົ້າຫັ້ນ ອັນນັ້ນ ຄຳວ່າກະເທີຍ ທອມ ມັນເປັນຄຳທີ່ວ່າຕອນຍັງນ້ອຍ ບາງຄຳກໍເຄີຍເຫັນໝູ່ຖືກເວົ້າໃຫ້ ບາງຄຳກໍເຄີຍຖືກເວົ້າເອງ ແລະ ກໍບໍ່ໄດ້ຄິດວ່າມັນເປັນຄຳທີ່ເອີ້ນຊື່ໆ ບໍ່ໄດ້ຄິດວ່າເປັນຄຳບໍ່ດີ ເພາະວ່າເຮົາພະຍາຍາມບໍ່ໃສ່ໃຈມັນ ເນັ້ນໃສ່ການພັດທະນາຕົວເອງຫຼາຍກວ່າ. ແລ້ວຫາແຕ່ກັບມາປະເທດລາວ ເລີຍຢາກຮູ້ວ່າຕອນນີ້ ຄຳວ່າກະເທີຍບໍ່ ທອມ ອີ່ຫຍັງຊີ້ ແມ່ນຊຸມຊົນເຮົາໄດ້ເຮັດໃຫ້ມັນມີຄວາມໝາຍດີຫຼືຫຍັງ ຄືກັນກັບໃນພາສາອັງກິດມີຄຳວ່າ queer ທີ່ວ່າແຕ່ກີ້ເປັນຄຳເວົ້າໃຫ້ທີ່ບໍ່ດີ ແຕ່ດຽວນີ້ເປັນຄຳທີ່ດີ. ຕອນນີ້ຄຳວ່າກະເທີຍບໍ່ ທອມ ອີ່ຫຍັງຊີ້ ມັນເປັນຄວາມໝາຍດີບໍ່ ຫຼືແນວໃດ? ຂໍອະນຸຍາດຕອບກ່ອນໝູ່ເລີຍ. ໃນວຽກງານສຸຂະພາບເນາະ ທີ່ຈິງຄຳວ່າກະເທີຍນີ້ກໍເປັນຄຳໜຶ່ງທີ່ເຮົາຄິດວ່າມັນເປັນຄຳໃຊ້ດູຖູກຢຽດຫຍາມເນາະ ແຕ່ວ່າເຮົາກໍບໍ່ຮູ້ວ່າຊິຫາຄຳໃດມາແທນ. ແລ້ວບາດນີ້ຄິດວ່າມັນຂຶ້ນກັບທັດສະນະຄະຕິ ຫຼືວ່າບຸກຄົນທີ່ຢາກເວົ້າວ່າເວົ້າໃນລັກສະນະໃດຫຼາຍກວ່າ. ເວລາທີ່ເຂົ້າຮ່ວມກອງປະຊຸມໃນລະດັບສູງເນາະ ກ່ຽວກັບວຽກງານສຸຂະພາບ ເຮົາພະຍາຍາມໃຫ້ມີຄຳວ່າກະເທີຍຢູ່ໃນນັ້ນ ຍ້ອນວ່າເຮົາບໍ່ຢາກເປັນໜຶ່ງໃນກຸ່ມຊາຍທີ່ມີເພດສຳພັນກັບຊາຍ ເພາະວ່າເຮົາຢາກເປັນ ແລະ ເຮົາກໍພາກພູມໃຈທີ່ຈະເອີ້ນຕົວເອງວ່າກະເທີຍຊີ້ນະ. ຖ້າວ່າເຮົາບໍ່ສາມາດທີ່ຈະຍອມຮັບຄຳວ່າກະເທີຍໄດ້ ກໍໝາຍຄວາມວ່າເຮົາຍອມຮັບຕົວເອງບໍ່ໄດ້. ສະນັ້ນແລ້ວ ຂ້າພະເຈົ້າຈຶ່ງຄິດວ່າ ຄຳເອີ້ນວ່າກະເທີຍນີ້ ມັນເປັນທີ່ພາກພູມໃຈເລີຍແຫຼະ ສຳລັບຕົວຂ້າພະເຈົ້າ ແລ້ວກໍຮັບໃນຄຳນີ້ຢ່າງເຕັມອົກເຕັມໃຈ. ພຽງແຕ່ຜູ້ທີ່ໃຊ້ຄຳນີ້ຫັ້ນຈະໃຊ້ໃນລັກສະນະແນວໃດ ອັນນີ້ກໍແລ້ວແຕ່ຈຸດປະສົງຂອງເຂົາເຈົ້າ. ໂດຍ. ຢາກພະຍາຍາມເສີມສັ້ນໆ ຄັນຊິຕອບແບບກົງໄປກົງມາ ຄິດວ່າຄຳວ່າກະເທີຍກັບທອມ ມັນຖືກເຮັດໃຫ້ດີຂຶ້ນ ຍ້ອນວ່າສັງຄົມເຂົ້າໃຈຫຼາຍຂຶ້ນວ່າ LGBTQIA+ ແມ່ນຫຍັງ. ຢາກເສີມເຕີມໄປວ່າ ດີໃຈ ບັນຫາບໍ່ແມ່ນສິ່ງທີ່ດີໃຈ ແຕ່ດີໃຈທີ່ມີຄຳໜຶ່ງຂຶ້ນມາ ຄຳວ່າບູລີ ໃຫ້ສັງຄົມເຫັນວ່າ ໂອ້ ມັນບໍ່ດີເດ້ ຄຳວ່າບູລີ. ບໍ່ວ່າຊິເປັນຄຳໃດກໍຕາມ ເຂົາເຈົ້າເອົາມາເວົ້າໃສ່. ຍົກຕົວຢ່າງ ຂໍອະນຸຍາດເນາະ ດຳຊີ້ນະ ຕຸ້ຍຊີ້ນະ ທຸກບໍ ຫຼືຫຍັງຕ່າງໆ. ທີ່ຈິງຄຳເຫຼົ່ານັ້ນມັນບໍ່ໄດ້ແມ່ນຄຳບໍ່ດີຂະໜາດນັ້ນ ມັນເປັນຄຳອະທິບາຍຊື່ໆ. ຕ່າງແຕ່ເວລາຄົນມັນຊິເຍາະເຍີ້ຍສຽດສີກັນລະຫາທຸກຢ່າງ ເພື່ອເປັນເຄື່ອງມືໃນການເຮັດໃຫ້ອີກຝ່າຍໜຶ່ງຮູ້ສຶກ ຕ້ອຍຕ່ຳລົງ ເພື່ອໃຫ້ໂຕເອງອາດຊິຮູ້ສຶກດີຂຶ້ນ. ແຕ່ວ່າຄັນຕອບຄຳວ່າກະເທີຍກັບທອມ ກໍຄືຮູ້ສຶກວ່າມັນເປັນສິ່ງທີ່ຍອມຮັບຫຼາຍຂຶ້ນ ແລະ ບໍ່ແມ່ນຄຳທີ່ເອົາມາເວົ້າບໍ່ດີໃສ່ກັນ. ກ່ຽວມາຫາມື້ກີ້ນີ້ທີ່ເວົ້າວ່າກະຊວງສຶກສາເອົາຄຳ ຫຼືບໍ່ ຫຼືແມ້ກະທັ່ງທີ່ວ່າອ້າຍເພິ່ນກໍເອີ້ນມາໜ້ອຍໜຶ່ງເນາະ ກ່ຽວກັບວ່າການບູລີແຫຼະເນາະ. ເມື່ອເຮົາຖືກເຍາະເຍີ້ຍ ຫຼືວ່າເມື່ອເຮົາຖືກບູລີເນາະ ຫຼືວ່າເມື່ອເຮົາຖືກເວົ້າໃຫ້ເຮົາຮູ້ສຶກບໍ່ດີ ຢາກຖາມໃນແຕ່ລະທ່ານເນາະວ່າ ຕາມປະສົບການ ຫຼືແມ້ກະທັ່ງວິທີການໃນອົງກອນທີ່ວ່າເຮົາຢາກຈະຖ່າຍທອດໃຫ້ໄວໜຸ່ມເນາະ ວ່າເຮົາຫັ້ນມີວິທີການຮັບມືກັບຂໍ້ຄວາມທີ່ບໍ່ດີ ຫຼືວ່າຂໍ້ຄວາມທີ່ເຮັດໃຫ້ເຮົາຮູ້ສຶກເສຍໃຈຈັ່ງໃດ. ທາງໃນດ້ານກໍຄືທີ່ເອື້ອຍໄອຣິນເພິ່ນກ່າວເມື່ອກີ້ເນາະວ່າ ຂໍ້ຄວາມທີ່ຢູ່ໃນສື່ສັງຄົມອອນລາຍຫັ້ນ ມັນຈະຝັງໄວ້ໃຫ້ຕະຫຼອດນະ. ເມື່ອເຮົາຖືກຂໍ້ຄວາມນີ້ເຂົ້າມາຫາເຮົາຊີ້ນະ ແລ້ວເຮົາຈະ ມີວິທີການຮັບມືຈັ່ງໃດ? ໂດຍ ເຈົ້າ ສຳລັບຂ້າພະເຈົ້າເນາະ ມີວິທີການຮັບມືແນວໃດ? ບໍ່ຮັບ. ເພາະວ່າຮັບມາ ມັນກໍຮັບມາກໍຢູ່ກັບເຮົາ. ຖ້າຫາກວ່າເຂົາເຈົ້າຄອມເມັນໃນສິ່ງທີ່ບໍ່ດີ ຄອມເມັນທີ່ບໍ່ດີ ເອົາປະໄວ້ຫັ້ນ ແຕ່ເຮົາຕ້ອງມາເອົາຄຳທີ່ເຂົາເຈົ້າເວົ້າມາເປັນພະລັງ ມາເປັນພະລັງ ເປັນຜົນງານ ໃຫ້ສັງຄົມໄດ້ເຫັນ ໃຫ້ເຂົາເຈົ້າໄດ້ເຫັນວ່າເຮົານີ້ເຮັດໄດ້ ໂດຍທີ່ເອົາຄຳເວົ້າຂອງເຂົາເຈົ້ານີ້ແຫຼະມາເປັນແຮງຜັກດັນເນາະ. ເຮົາບໍ່ຕ້ອງຮັບມາກໍໄດ້ ເພາະວ່າໃນໂລກອອນລາຍມັນບໍ່ແມ່ນມີແຕ່ໜຶ່ງຄົນ. ປະຊາກອນທົ່ວໂລກນີ້ມີ 8,000 ລ້ານຄົນ. ຄັນວ່າອອນລາຍມັນໄປເບິດທົ່ວໂລກ 8,000 ລ້ານຄົນ ແລ້ວເຮົາຈະບໍ່ສາມາດຮັບຄຳເວົ້າຂອງຄົນທັງ 8,000 ລ້ານຄົນນີ້ໄດ້. ສະນັ້ນແລ້ວບໍ່ຕ້ອງຮັບໃນສິ່ງທີ່ມັນບໍ່ດີ. ຖ້າຫາກວ່າສິ່ງໃດທີ່ດີຈຶ່ງຮັບເຂົ້າມາ. ຈາກສິ່ງທີ່ບໍ່ດີບໍ່ຮັບບໍ່ແລ້ວ ແຕ່ໃຫ້ເບິ່ງເປັນ ຮຽກວ່າເປັນ ພິກວິກິດໃຫ້ເປັນໂອກາດ, ເອົາຄຳເວົ້າເຫຼົ່ານີ້ມາເປັນແຮງຜັກດັນຂອງພວກເຮົາ ແລ້ວກະສ້າງໃຫ້ເປັນພະລັງ ແລ້ວເຮັດໃຫ້ເຂົາເຈົ້າໄດ້ເຫັນ, ເຮັດໃຫ້ສັງຄົມເຫັນວ່າເຮົາກໍສາມາດເຮັດໄດ້ເຊັ່ນດຽວກັນ. ໂອເຄ ຢາກເສີມຈາກສິ່ງທີ່ອ້າຍນິງເວົ້າໃນເລື່ອງ digital space ຫຍັງຕ່າງໆແລ້ວເນາະ, ຄວາມເປັນຈິງແລ້ວມັນກໍຍາກ ເວົ້າຄວາມເປັນຈິງ ຍາກທີ່ເຮົາຈະບໍ່ຮັບ. ເຮົາບອກຕົວເອງບໍ່ຮັບ ແຕ່ mental ເຮົາມັນຮັບໄປແລ້ວ ມັນ feel down ໄປແລ້ວ trauma ກໍເກີດຂຶ້ນ. ອັນນີ້ມັນປາສຈາກບໍ່ໄດ້. ຄົນເຮົາມັນແຮງຮັບ ຫຼືວ່າຄວາມຕັ້ງໃຈຈະຮັບຫຼືບໍ່ຮັບ ມັນຫຼາຍສາເຫດ background ການເກີດຕ່າງໆເນາະ, ແຕ່ເຫັນດີນຳອ້າຍນິງ ເຕັມທີ່ແບບ ຄັນເປັນໄປໄດ້ກໍບໍ່ຕ້ອງຮັບ. ແຕ່ຖ້າຊິເວົ້າ ບາງຄົນມັນກໍອາດຈະເປັນ trauma ເປັນວ່າເປັນຄວາມບາດແຜໃນໃຈມາແຕ່ນ້ອຍຢູ່ແລ້ວກໍເປັນໄປໄດ້. ເຊິ່ງສິ່ງທີ່ຢາກບອກ ຫຼືຕົວເອງກໍພະຍາຍາມເຮັດຄືກັນວ່າ ຢູ່ຈັ່ງໃດກັບມັນໃຫ້ໄດ້ ໂດຍທີ່ເຮົາບໍ່ເຮັດຫຍັງທີ່ຫ້າມຕົວເອງ ຫຼືວ່າທຳລາຍຕົວເອງ. ຢູ່ຈັ່ງໃດໃຫ້ໄດ້ ໃຫ້ມັນເປັນສິ່ງທີ່ຜັກດັນ ຄືອ້າຍນິງເວົ້າ ຜັກດັນໃຫ້ເຮົາເຮັດໃນສິ່ງຕໍ່ໆໄປເນາະ. ອັນນີ້ຕົວເອງກໍບອກຕົວເອງຄືກັນວ່າ ໂອເຄ ມັນເປັນແບບນີ້ເນາະ ໃຫ້ຄອມເມັນມາ ເຮົາກໍຕ້ອງເບິ່ງກ່ອນວ່າມັນບໍ່ ຖ້າຄືຄອມເມັນເລື່ອງວຽກ ບາງຄັ້ງເນາະ ຄືເຮົາເຮັດວຽກກັບທຸກຄົນ ເລື່ອງວຽກເຮົາອາດຈະເບິ່ງວ່າ ເປັນແທ້ບໍ່ ເຮົາປັບໄດ້ບໍ່ ເຮົາກໍປັບ. ແຕ່ຖ້າທີ່ວ່າມັນເຫຼືອເກີນ ມັນເກີນໄປ ທີ່ມັນອາດຈະບໍ່ເປັນຄວາມຈິງເລີຍ ຢູ່ຫັ້ນແຫຼະ ມັນກໍບລັອກມັນໂລດເນາະ. ແຕ່ບັດນີ້ຢາກເວົ້າ ຢາກເສີມອີກອັນໜຶ່ງກໍຄື ໂດຍສ່ວນໂຕ ແລະ ໃນທີມອາສາສະໝັກເອງກໍພະຍາຍາມຢາກເຮັດ ກໍຄືວ່າ ໂອເຄ ຄັນວ່າເຂົາເຈົ້າຄອມເມັນມາ ເຮົາຊິເຮັດຈັ່ງໃດ? ເຂົາເຈົ້າບໍ່ຮູ້ ບາງຄົນເຂົາເຈົ້າຄອມເມັນໂດຍທີ່ບໍ່ຮູ້ເຂົ້າໃຈເລີຍ. ຕົວຢ່າງວ່າ ຕົວຢ່າງເນາະ ຄອມເມັນມາວ່າ ເປັນຫຍັງຕ້ອງເຮັດອັນນີ້ ເປັນຫຍັງຕ້ອງເຮັດ LGBT ເປັນຫຍັງຕ້ອງ fight ເລື່ອງ LGBT ເປັນຫຍັງຕ້ອງ advocate ເລື່ອງ LGBT ມີສ່ວນຮ່ວມຫຼາຍຄົນ. ໂດຍສ່ວນຕົວເຄີຍຖືກມາແລ້ວ ເຄີຍຖາມ. ແນ່ນອນ ເຮົາອາດຈະບໍ່ສາມາດອະທິບາຍ ນະ ຕອນນັ້ນໄດ້ເລີຍ, ແຕ່ສິ່ງທີ່ຂ້າພະເຈົ້າທີ່ເຮັດກໍຄື ເຮົາມາເບິ່ງວ່າກິດຈະກຳຂອງເຮົາຈະຈັ່ງໃດ, ເຮົາຊິ advocate ຈັ່ງໃດ, ເຮົາຊິຮ່ວມມືກັບໃຜແດ່, ເຮົາຊິ partner ກັບໃຜໃຫ້ມັນເປັນ impact ທີ່ positive ທີ່ເປັນທາງບວກ ເປັນການປ່ຽນແປງ ຫຼາຍກວ່າເຮົາຊິມາຄວາມເຈັບຊ້ຳ ຫຼື trauma ຕ່າງໆທີ່ເຮົາມີ ໃຫ້ມັນເປັນຄວາມເຂັ້ມແຂງ ແລ້ວກໍເປັນ power energy ທີ່ເຮົາຈະເຮັດໃຫ້ເຂົາເຈົ້າເຂົ້າໃຈໃນຮູບແບບຫຼາກຫຼາຍທີ່ສ້າງສັນ. ສຳລັບການນຳໃຊ້ສື່ອອນລາຍເນາະ ທີ່ຈິງວຽກງານຂອງ CHIASD ເນາະ ກໍມີຫຼາຍວຽກງານທີ່ວ່າໃຊ້ສື່ອອນລາຍເປັນການເຂົ້າເຖິງກຸ່ມເປົ້າໝາຍ, ການເຂົ້າເຖິງຜູ້ທີ່ເຮົາຢາກເຂົ້າເຖິງຫັ້ນແຫຼະເນາະ. ແຕ່ວ່າຖ້າມາເບິ່ງພຶດຕິກຳການໃຊ້ສື່ອອນລາຍປັດຈຸບັນນີ້ນະ ຄ່ອນຂ້າງທີ່ຈະແຕກຕ່າງໄປຈາກຫຼາຍປີຜ່ານມາ, ເຊັ່ນວ່າ ຜູ້ທີ່ອາຍຸຄ່ອນຂ້າງທີ່ຈະຕ່ຳກວ່າເລກ 2 ຊີ້ນະ ເຮົາຈະບໍ່ເຫັນໂປຣໄຟລ໌ເຂົາເຈົ້າເລີຍ ຖ້າວ່າເບິ່ງຢູ່ໃນແອັບສີຟ້າ. ເຮົາຈະບໍ່ຮູ້ຂໍ້ມູນອີ່ຫຍັງເຂົາເຈົ້າເລີຍ. ແລ້ວບັດນີ້ເວລາເຂົາເຈົ້າເຂົ້າມາຄອມເມັນໃນທາງລົບເນາະ ຄິດວ່າເຮົາຊິໄປນຳຫາຢູ່ໃສກໍຄືຊິບໍ່ໄດ້ດອກ ແມ່ນຜູ້ໃດ. ພຽງແຕ່ຢາກໃຫ້ຄິດວ່າຜູ້ນັ້ນບໍ່ມີຕົວຕົນໃນໂລກໃບນີ້ ເພື່ອທີ່ຈະຮັບມືວ່າ ເຮົາຊິເຮັດແນວໃດເມື່ອປະເຊີນແນວນີ້ຫັ້ນນະ. ແລ້ວສຳລັບຕົວໄກ່ເອງເນາະ ເວລາທີ່ເຈີຄອມເມັນແນວນີ້ຊີ້ເນາະ ກໍຄິດວ່າເຮົາຄວນພິຈາລະນາຕົວເອງເບິ່ງວ່າມັນແມ່ນຄວາມເຂົາບໍ່ນະ. ແຕ່ຖ້າມັນ ມັນແມ່ນ ເຮົາກໍອາດຈະມີການປັບຕົວ ແຕ່ຖ້າມັນບໍ່ແມ່ນ ເຮົາຊິໄປຕອບໂຕ້ຈັ່ງໃດກໍບໍ່ໄດ້ເນາະ ເພາະວ່າມັນຢູ່ອອນລາຍ ຊອກຫາຄົນບໍ່ເຫັນ ຊິໄປເອົາຜິດເອົາຄວາມກໍບໍ່ໄດ້. ໃນເບື້ອງກົດໝາຍໃນການນຳໃຊ້ສື່ອອນລາຍ ກໍບໍ່ແນ່ໃຈວ່າບ້ານເຮົາເຂັ້ມແຂງສ່ຳໃດ ທີ່ຈະນຳມາໃຊ້ຫັ້ນນະ. ສະນັ້ນແລ້ວ ຄິດວ່າຄວນທີ່ຈະຫາທາງອື່ນ ແລ້ວໄປເບິ່ງໃນສິ່ງທີ່ມັນດີກວ່າ ເປັນປະໂຫຍດກວ່າ ທີ່ຈະໄປໂຟກັສໃສ່ຕົວນັ້ນ. ອັນນີ້ມັນແມ່ນສິ່ງທີ່ໃກ້ປະຕິບັດ. ເສີມເນາະ ຊິຮັບມືແນວໃດ ເຫັນດີນຳໝົດທຸກຄົນເນາະ ມັນຍາກ ຖ້າເຫດເກີດແລ້ວ ບໍ່ໜ້ອຍກໍຫຼາຍ ມັນກໍແປ້ວກໍແມງເນາະ ແກ້ວທີ່ມັນລ້າວແລ້ວຈັ່ງໃດ ມັນກໍເອົາຄືນບໍ່ໄດ້ເນາະ ຄຸ້ນໆບໍ່? ຄືຄັນ ຈົນເຂົາເຈົ້າໃສ່ຊື່ເພງເນາະ ບໍ່ແມ່ນເວົ້າແຕ່ເລື່ອງຄວາມຮັກ ແຕ່ວ່າເວົ້າເລື່ອງຊີວິດ ມັນຍາກຫຼາຍ ເພາະວ່າທັງຢູ່ໃນປະເທດລາວເອງ ຫຼືວ່າທົ່ວໂລກປັດຈຸບັນ ບໍ່ແມ່ນແຕ່ໄວໜຸ່ມ ແຕ່ວ່າຄົນຫຼາຍຄົນມີຜົນສະທ້ອນ ມີບັນຫາທາງສຸຂະພາບຈິດ ເປັນໂລກຊຶມເສົ້າ. ຊີວິດຕົວເອງກໍຍາກຢູ່ແລ້ວ ເບິ່ງໃນອອນລາຍ ບໍ່ຖ້າແຕ່ວ່າມີຄອມເມັນບໍ່ດີມາຫາຕົວເອງໂດຍກົງດອກ. ບາງເທື່ອເຮົານັ່ງກິນຕົ້ມໝີ່ຢູ່ 20 ມື້ 10 ມື້ ຈັ່ງໄດ້ກິນທອດໄຂ່ ແລະ ອື່ນໆທີ່ແຊບແດ່. ແຕ່ວ່າເຫັນໃນອອນລາຍ ຜູ້ໃດກໍໂພສໄປກິນອາຫານຍີ່ປຸ່ນ ໄປຕ່າງປະເທດນັ້ນນີ້. ບາງເທື່ອການເສບສື່ທີ່ມັນໄວໆ ທີ່ມັນເຮົາບໍ່ໄດ້ກັ່ນກອງ, ບາງເທື່ອການເຫັນຊີວິດດີໆຂອງຜູ້ອື່ນເຮັດໃຫ້ເຮົາເຈັບຄືກັນ. ຢາກເສີມຕື່ມໃນຈຸດນັ້ນ ທີ່ວ່າບໍ່ໄດ້ເວົ້າສະເພາະແຕ່ມີຄອມເມັນໂຈມຕີ ປ້ອຍດ່າຕົວເອງໂດຍກົງ ຫຼືວ່າເວົ້າເລື່ອງ LGBT ຢາກເວົ້າໂດຍລວມຕົວນີ້. ສິ່ງທີ່ສະມາຄົມພັດທະນາເດັກ ແລະ ໄວໜຸ່ມລາວເຮັດຕະຫຼອດ ກໍຄືເປັນການປ້ອງກັນ. ເຮົາພະຍາຍາມເຮັດການ response ການຕອບໂຕ້ ການແກ້ໄຂ ແຕ່ມັນຍາກຫຼາຍ ຍາກແຮງອີ່ຫຼີເນາະ ພາສາສະຫວັນນະເຂດວ່າຍາກແຮງ. ສະນັ້ນການປ້ອງກັນເຮົາເຮັດແນວໃດ? ທີ່ຈິງແລ້ວຫຼາຍປີຜ່ານມາ ທາງລັດຖະບານລາວເນາະ ຄສກມດ ຫຼືວ່າຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກ ແລະ ເດັກ ເພິ່ນໄດ້ສ້າງຄູ່ມືໜຶ່ງຂຶ້ນມາ ເອີ້ນວ່າຄູ່ມືແຫ່ງຊາດໃນການພັດທະນາທັກສະຊີວິດຂອງເດັກ ແລະ ໄວໜຸ່ມ. ໄປຝຶກເດັກໃນຫຼາຍແຂວງທົ່ວປະເທດ ປະມານເກືອບ 10,000 ຄົນລະ. ຕົວນັ້ນກໍແມ່ນຂ້ອຍໄດ້ຊ່ວຍເນາະ ໃນອົງການເກົ່າ. ແລ້ວລ່າສຸດປີທີ່ຜ່ານມາ ອົງການຢູນິເຊັບນະ ຊ່ວຍອັບເດດຄູ່ມືແຫ່ງຊາດສະບັບນັ້ນ. ບໍ່ໄດ້ເວົ້າແຕ່ເລື່ອງສິດທິເດັກ ປົກປ້ອງເດັກ, ບໍ່ໄດ້ເວົ້າແຕ່ເລື່ອງສຸຂະພາບຈະເລີນພັນ, ບໍ່ໄດ້ເວົ້າແຕ່ເລື່ອງ LGBT ແຕ່ວ່າໜຶ່ງໃນຫົວຂໍ້ທີ່ສຳຄັນຄື ການໃຊ້ສື່ສັງຄົມອອນລາຍທີ່ປອດໄພ ແລະ ສ້າງສັນ. ເນາະ ການໃຊ້ສື່ສັງຄົມອອນລາຍທີ່ປອດໄພ ແລະ ສ້າງສັນ. ເຈົ້າຊິໃຊ້ເວລາຫຼາຍໜ້ອຍສ່ຳໃດໃນອອນລາຍ? ເຈົ້າເຄົາລົບກັນ ແລະ ເທິງໜ້າເຈົ້າເຄົາລົບແນວໃດ? ອອນລາຍເຈົ້າຊິຄວນເຮັດແນວໃດ? ແລ້ວກະຢູ່ໃນ ຄືໄກ່ເວົ້າວ່າລັດຖະບານລາວເຮັດແນວໃດແດ່ ຢາກເສີມຕື່ມເນາະ ກໍຄືໃນກະຊວງ ICT ເພິ່ນກໍມີສູນລາວເສີດ ສູນຕ້ານ ແລະ ສະກັດກັ້ນອາຊະຍາກຳທາງຄອມພິວເຕີ. ຖ້າກໍລະນີຮ້າຍແຮງກໍສາມາດແຈ້ງໄດ້ ຫຼືກໍລະນີແບບນີ້ກໍແຈ້ງເພິ່ນໄປໄດ້. ເພິ່ນອາດຈະຊ່ວຍບໍ່ໄດ້ທຸກເຄສ ບໍ່ແມ່ນແຕ່ປະເທດລາວ, ທົ່ວໂລກນີ້ບໍ່ມີໃຜທີ່ສາມາດຊ່ວຍໄດ້ທຸກເຄສ. ແຕ່ຢ່າງໜ້ອຍສຸດ ລາຍງານມາເຖາະ ເພື່ອເປັນສະຖິຕິ, ລາຍງານມາເພື່ອໃຫ້ເພິ່ນຕັ້ງໃຈ, ຜູ້ທີ່ມີສິດອຳນາດ, ມີເງິນ, ມີທຶນ, ເພິ່ນອາດຈະຫາແນວມາຕື່ມ. ອັນສຸດທ້າຍຄື ສປປ ລາວເຮົາ ບໍ່ວ່າຈະເປັນກະຊວງສຶກສາທິການ ແລະ ກິລາ ແລະ ຫຼາຍໆກະຊວງ ເພິ່ນມີຍຸດທະສາດ 5 ປີ 10 ປີຕໍ່ໜ້າ ໃນການຫັນປະເທດລາວໄປໃນດິຈິຕອນ. ແນ່ນອນວ່າມັນຊິມີຫຼາຍຢ່າງທີ່ຊ່ວຍສະກຣີນ ຊ່ວຍຣີພອດໄດ້. ບໍ່ຕ້ອງຖ້າໃຜ, ດຽວນີ້ແອັບພລິເຄຊັນຕ່າງໆ ຄັນໃຜບໍ່ດີ ເຈົ້າກົດຣີພອດໄດ້. ຣີພອດໂລດ ຜູ້ໃດບໍ່ເປັນຕາ ບໍ່ຕ້ອງຕອບໂຕ້ ຄືດາລາເພິ່ນໃຊ້ວ່າບລັອກ ຫຼືວ່າຣີພອດ. ຂອບໃຈ. ເຈົ້າ ຂອບໃຈຫຼາຍໆ. ກໍຄືຕາມທີ່ວ່າທັງສີ່ທ່ານເພິ່ນກໍໄດ້ໃຫ້ວິທີການຮັບມືເນາະ ພ້ອມທັງຂັ້ນຕອນຕ່າງໆເນາະ ໃນການຮັກສາຄວາມຮູ້ສຶກຕົວເອງເນາະ ທັງຮັກສາຄວາມຮູ້ສຶກຕົວເອງ ແລະ ວິທີຕ່າງໆທີ່ວ່າເຮົາສາມາດປ່ຽນທຣາມາ ຫຼືວ່າປ່ຽນສິ່ງທີ່ວ່າເຮົາໄດ້ຮັບມາກັບຈິດໃຈເຮົາ ທີ່ເຮັດໃຫ້ເຮົາຮູ້ສຶກບໍ່ດີ ມາເປັນພະລັງ ຫຼືວ່າເປັນສິ່ງທີ່ຂັບດັນໃຫ້ພວກເຮົາມາພັດທະນາຕົວເອງຕໍ່ໄປ. ແລ້ວບັດນີ້ກໍຄື ກໍເປັນຄຳຖາມສຸດທ້າຍຂອງເຮົາ ແຕ່ວ່າອາດຈະເປັນຄຳຖາມອື່ນໆຂອງທຸກຄົນເນາະ. ເຮົາຢາກໃຫ້ທຸກຄົນ ເຮົາຢາກໃຫ້ທຸກກຸ່ມຫັ້ນຝາກກ່ຽວກັບເນັດເວີກ ຫຼືກ່ຽວກັບວຽກງານຂອງແຕ່ລະກຸ່ມແດ່ ວ່າວຽກງານແຕ່ລະກຸ່ມເຮົາເຮັດວຽກເນັ້ນໃສ່ວຽກງານຕົວໃດ ແລະ ເຮົາກໍຢາກເປັນພື້ນທີ່ປອດໄພໃຫ້ກັບໄວໜຸ່ມແນວໃດ ປະມານນັ້ນເຈົ້າ. ຈົ້າເນາະ ສຳລັບພູມໃຈທີ່ເປັນລາວເນາະ ເຈົ້າເຮັດວຽກງານຢູ່ສາມຂົງເຂດບຸລິມະສິດເຈົ້າເນາະ ຊຶ່ງສາມາດດາວໂຫຼດເອົາ ຫຼືວ່າສາມາດສົ່ງຂໍລິງໃນເພຈຂອງພວກເຮົາໄດ້ເລີຍເຈົ້າ Proud to be us Lao ແລະ ພວກເຮົາຍັງມີຊ່ອງ X ເນາະ ຫຼືວ່າ Twitter ເນາະ ກໍສາມາດຕິດຕາມໄດ້ເຊັ່ນດຽວກັນເຈົ້າ. ມີບົດຄົ້ນຄວ້າ ແຕ່ເຮົາຈະໂຟກັສເລື່ອງຄວາມຫຼາກຫຼາຍໃນບ່ອນເຮັດວຽກ ເວົ້າແຕ່ສະເພາະເລື່ອງວຽກງານ ເລື່ອງເຮັດວຽກໂດຍສະເພາະເຈົ້າ ຊຶ່ງສາມາດດາວໂຫຼດເອົາ ຫຼືວ່າສາມາດສົ່ງຂໍລິງໃນເພຈຂອງພວກເຮົາໄດ້ເລີຍເຈົ້າ Proud to be us Lao ແລະ ພວກເຮົາຍັງມີຊ່ອງ X ເນາະ ຫຼືວ່າ Twitter ເນາະ ກໍສາມາດຕິດຕາມໄດ້ເຊັ່ນດຽວກັນເຈົ້າ. ພະລັງງານມັນສູງ ຖ່ານໄວ ແລະ ຮັບບໍ່ໄຫວເນາະ. ຂອບໃຈສຳລັບຄຳຖາມ ເຈົ້າຖາມປຸບ ເຮັດໃຫ້ຂ້ອຍໄດ້ໄອເດຍໃໝ່. ຂອບໃຈ ຂອບໃຈຫຼາຍໆ ເພາະອັນນີ້ຄືພະລັງຂອງຄຳຖາມ. ເຮັດວຽກມາປີກັບ 5 ເດືອນ ໃນນາມລາວຊີດານີ້ ແທບຊິເຮັດວຽກທັງເວັນທັງຄືນ. ງານແຍ່ງທຶນຮອນຕ່າງໆເນາະ ເພາະວ່າດ້ວຍສະພາບໂລກເປັນຈັ່ງຊີ້. ຕອບຄຳຖາມກໍຄືວ່າ ທຳອິດເຮົາຈະລອງ 200 ຄົນທີ່ເປັນແມ່ຍິງກັບໄວໜຸ່ມ 18 ຫາ 26 ປີນີ້ກ່ອນ. ຖາມວ່າອາຍຸອື່ນກໍໄດ້ເຮັດບໍ່? ກໍໄດ້ເຮັດຮ່ວມກັບພາກລັດ ທັງສະພາ ແລ້ວກະສະຫະພັນແມ່ຍິງ. ກໍຄືເລີ່ມແຕ່ 27 ປີຈົນຮອດບຳນານພຸ້ນແຫຼະ. ສະນັ້ນຕອບຄຳຖາມກໍຄືໄດ້ເຮັດຢູ່ໃນກຸ່ມນີ້ ສຳລັບໂຄງການນີ້. ເຮົາຢາກລອງບໍລິຫານຈັດການ 200 ຄົນນີ້ສາກ່ອນມາເດີເນາະ. 2025 ພວກເຮົາມີອາສາສະໝັກໄວໜຸ່ມ 50 ຄົນ, 2026 200. ຂໍໃຫ້ກຳລັງໃຈພວກເຮົາໃຫ້ຜ່ານພົ້ນເລື່ອງນີ້ໄປກ່ອນ. ໄອເດຍທີ່ວ່າເຮົາຈະເປີດຮັບສະໝັກຕື່ມທີ່ເປັນ ບໍ່ແມ່ນວ່າ Youth Volunteer ແຕ່ເປັນລາວຊີດາ Volunteer ຊີ້ນະ, ເປັນອາສາສະໝັກຊ່ວຍເຫຼືອສັງຄົມ ທີ່ຢູ່ພາຍໃຕ້ສະມາຄົມນີ້ ເປັນໄອເດຍທີ່ດີ ແລ້ວກໍຊິເປີດເນາະ. ແຕ່ວ່າເດືອນ 6 ນີ້ຂໍເປີດໄວໜຸ່ມ 200 ຄົນນີ້ກ່ອນ ວ່າຮັບມືໄຫວບໍ່ເນາະ. ມາເດີເນາະ ມາຊ່ວຍກັນ ແລ້ວກໍຄິດວ່າທ້າຍປີອາດຈະລອງເປີດຕົວນັ້ນເບິ່ງ. ຂອບໃຈຫຼາຍໆ. ສຳລັບສູນບໍລິການສຸຂະພາບຂອງກຸ່ມຄົນຫຼາກຫຼາຍທາງເພດ ແລະ ກໍໄວໜຸ່ມຂອງເທສວຽງຈັນເນາະ, ນອກເໜືອຈາກນະຄອນຫຼວງວຽງຈັນແລ້ວ ເຮົາຍັງມີຢູ່ຫຼວງພະບາງ, ບໍ່ແກ້ວ, ໄວໆນີ້ຊິລົງໄປທາງໃຕ້ແມ່ນປາກເຊ. ອັນນີ້ທາງປາກເຊກຽມພ້ອມເດີ ດຽວໄປຫາ. ເຈົ້າ ຂອບໃຈຫຼາຍໆ. ມີຜູ້ໃດມີຄຳຖາມຕື່ມອີກບໍ່? ໂດຍ ຄັນບໍ່ທັນໄດ້ຖາມ ກໍອາດຈະຢາກຂໍແລກປ່ຽນຫຍັງບໍ່ ຈາກມຸມມອງຕົວເອງ ໃນນາມທີ່ເຮົານີ້ຢາກສະແດງການເຄົາລົບເຊິ່ງກັນແລະກັນເນາະ, ມຸມມອງຂອງແຕ່ລະຄົນເປັນແບບໃດ? ອາດຈະຢາກແລກປ່ຽນກັບທາງ panelist ເຮົາບໍ່ເນາະ? ຍັງບໍ່ມີເນາະ. ໂອ້ ດີ ດີທີ່ສຸດ. ດຽວກັບມາເດີ ເອົາທາງຫຼັງກ່ອນ. ມັນຂໍໂທດຫຼາຍໆ. ຂອບໃຈ. ກ່ອນອື່ນໝົດຂໍຂອບໃຈສຳລັບ guest speaker ເນາະ ທີ່ share experience ແລ້ວກະຮູ້ສຶກດີໃຈ ແລ້ວກະຂອບໃຈເອື້ອຍທີ່ວ່າຊວນມາ. ເປັນຄັ້ງແລກທີ່ເຂົ້າຮ່ວມງານແບບນີ້ ແລ້ວກະບໍ່ເຄີຍເຮັດວຽກກ່ຽວຂ້ອງກັບວຽກນີ້ມາກ່ອນ. ແຕ່ວ່າວຽກຂອງຕົວເອງທີ່ເຮັດຊ່ວຍເຫຼືອລະດັບ level policy maker ເນາະ ຄິດວ່າຕົວເອງໄດ້ຄວາມຮູ້ຫຼາກຫຼາຍທີ່ຈະໄປເສີມໃສ່ໃນວຽກຂອງຕົວເອງ ທີ່ຈະເຮັດແນວໃດໃຫ້ມີສ່ວນເລື່ອງຂອງນີ້ເຂົ້າໄປໃນສ່ວນຮ່ວມຂອງວຽກຂອງຕົວເອງ. ສະນັ້ນກໍເລີຍຢາກຂໍທູ ຫຼືວ່າເຄັດບໍ່ລັບຈາກ guest speaker ສີ່ທ່ານວ່າ ເຊື່ອວ່າ ກວ່າຊິມາຮອດມື້ນີ້ ຊາດໃນທຸກມື້ນີ້ບໍ່ແມ່ນເລື່ອງງ່າຍ ທີ່ວ່າໜຶ່ງຈະຍອມຮັບທັງຕົວເອງ ໃຫ້ຄອບຄົວຍອມຮັບ ຄົນອ້ອມຂ້າງທີ່ຍອມຮັບ ແລະ ສາມາດເປັນໜຶ່ງໃນຜູ້ທີ່ມີສຽງ ແລະ ເປັນ role model ໃນສັງຄົມເນາະ ໃນເລື່ອງເນີ້ຍ. ຢາກເຫັນວ່າແຕ່ລະຄົນມີທູຂ້າມຜ່ານຈຸດທີ່ຍາກລຳບາກ ເຊື່ອວ່າມັນຕ້ອງມີຈຸດໜຶ່ງໃນຊີວິດວ່າບໍ່ໄປຕໍ່ລະ ຊິຂໍຢຸດເທົ່ານີ້ ແຕ່ວ່າເຮັດຈັ່ງໃດຈຶ່ງສູ້ມາຮອດທຸກມື້ນີ້ໄດ້ ແລ້ວກໍສາມາດສ້າງຜົນງານ ແລ້ວກໍມີການປະກອບສ່ວນໃນສັງຄົມດ້ວຍ. ໂດຍ ຜູ້ໃດເນາະຊິຕອບນີ້? ອັນນີ້ຈາກໄທບ້ານ UN ນຳກັນເດ້ນີ້ນາ FAO. ທີ່ມາໃນຄຳຖາມ Miss Universe ເນາະ ອັນນີ້ເຮົາເປັນຫຍັງ Miss Pride Month ຜູ້ຕອບກ່ອນຊິໄດ້ທີໜຶ່ງເນາະ ເປັນຈັ່ງໃດກໍຢ່າ ແຕ່ວ່າຊິຕອບເນາະ ເພາະວ່າບໍ່ຈຳເປັນຕ້ອງເປັນທີໜຶ່ງ ແຕ່ພູມໃຈໄດ້. ຂໍເວົ້າຕື່ມວ່າກ່ອນຊິແຊຕໍ່ໄປ ມັນຄ່ອນຂ້າງ sensitive ລະອຽດໜ້ອຍໜຶ່ງ ເປັນເລື່ອງສ່ວນຕົວເນາະ ແຕ່ກໍຊິເວົ້າສັ້ນໆ ກໍຄື ເພື່ອຊິຂ້າມມາໄດ້ຄ່ອນຂ້າງຍາກ ເປັນເດັກຜູ້ໜຶ່ງທີ່ມາຈາກເຂດຊົນນະບົດ ຈົບ ມ.6 ແລ້ວໝູ່ເກືອບທຸກຄົນນີ້ໄປເຮັດວຽກຢູ່ຕ່າງປະເທດເບິດ ປະເທດເພື່ອນບ້ານ ແລ້ວກະເປັນພື້ນທີ່ທີ່ຖືກຄ້າມະນຸດຫຼາຍ ມີບັນຫາຫຼາຍຢ່າງ ຄວາມຮຸນແຮງ. ຕົວເອງກໍຖືກຄວາມຮຸນແຮງມາຕັ້ງແຕ່ປະຖົມ ມັດທະຍົມ ຈົນມາວຽງມາເຮັດວຽກ ກໍຖືກໃຊ້ຄວາມຮຸນແຮງ ແລ້ວກໍຊ່ວງກ່ອນໂຄວິດກໍບຸກບືນສູ້ຊົນເຮັດວຽກມາ ເຮັດວຽກປົກປ້ອງເດັກເນາະ ເປັນປະທານຮ່ວມໃນອັນ Child Protection Working Group ຫຼືວ່າກຸ່ມປົກປ້ອງເດັກຂອງ NGO Network ອີກ ແລ້ວກໍປັດຈຸບັນເຮັດເຄືອຂ່າຍສິດທິເດັກ. ແຕ່ວ່າກໍໃນຊ່ວງ 2019 ມາຈົນເຖິງຂັ້ນວ່າເປັນໂລກຊຶມເສົ້າຄ່ອນຂ້າງຮຸນແຮງ ໜີຕະຫຼອດມາໄດ້. ລອດມາໄດ້ຈັ່ງໃດ? ຢາກບອກວ່າຍາກແຮງອີ່ຫຼີ. ແຕ່ໂຊກດີທີ່ວ່າເຫຼືອແຕ່ແມ່ເນາະ ມີແມ່ໃຫ້ກຳລັງໃຈ. ໂຊກດີທີ່ເວລາ ມັນບໍ່ແມ່ນແຕ່ເຮົາຢູ່ ເຄີຍຢູ່ອົງການສາກົນ ເຄີຍເປັນຜູ້ໃຫ້ທຶນມາກ່ອນ ແລ້ວກໍໄປຊ່ວຍ. ບາງເທື່ອເຮົາອາດຈະມີທັດສະນະຄະຕິວ່າ ໂດຍສະເພາະຜູ້ທີ່ policy maker ບໍ ຜູ້ທີ່ສ້າງນະໂຍບາຍ ດົນໆອາດຈະໄດ້ລົງພື້ນທີ່ເທື່ອໜຶ່ງ ຫຼືຜູ້ທີ່ລົງມາເປັນ 10 20 ປີ ໃນຫຼາຍໆຄັ້ງເຮົາອາດຈະຫຼົງລືມໄປໃນຄວາມ respect. ບາງເທື່ອເຮົາອາດຈະມີ mindset ທີ່ຄິດແຕ່ວ່າເຮົານີ້ໄປຊ່ວຍເຂົາ ຈົນຫຼາຍຄັ້ງເຮົາເປັນການດູຖູກເຂົາ ໂດຍທີ່ເຮົາຮູ້ຕົວຫຼືບໍ່ຮູ້ຕົວ. ສິ່ງທີ່ຢາກຝາກໄວ້ຄິດບໍ່ຫຼັບກໍຄືວ່າ ໜຶ່ງ ພູມໃຈໃນຕົວເອງ, ອັນທີສອງແມ່ນ ຢ່າຟ້າວຕັດສິນໃຜກ່ອນວ່າ ໂອ້ ຜູ້ນີ້ເກັ່ງແຮງ ໂອ້ ຜູ້ນີ້ບໍ່ໄດ້ດອກ ຕ້ອງໄປຊ່ອຍເຂົາ ເຂົາຍາກ. ບາງເທື່ອເຫັນວ່າເຂົາທຸກເຂົາຍາກຢູ່ ເຂົາອາດຊິມີຄວາມສຸກຫຼາຍກວ່າເຮົາກໍມີ. ຢາກເຊີນຕື່ມນ້ອງມາຂ້າມຜ່ານໄດ້ຈັ່ງໃດ? ຕົວເອງກະເປັນຜູ້ເຄາະຮ້າຍຜູ້ໜຶ່ງເລີຍແຫຼະ ລວມທັງໄປເປັນຜູ້ລອດຊີວິດຢູ່ເນປານ ແຜ່ນດິນໄຫວເນປານ 7.9 ຣິກເຕີ 2025 ກໍລອດຊີວິດມາໄດ້ຄືກັນ. ສະນັ້ນ ຊີວິດເຈີຄວາມຮຸນແຮງຫຼາຍ ທັງທຳມະຊາດ ແລະ ຄົນ. ຄັນສະຫວັນນະເຂດເພິ່ນມັກໃຊ້ຄຳໜຶ່ງວ່າ ໂຊຕາຍ ໂຊຕາຍແຕ່ບໍ່ຕາຍ. ຄວາມໝາຍຄືວ່າ ໃນຄວາມເປັນ LGBT ໃນຄວາມເປັນຜູ້ທີ່ດ້ອຍໂອກາດ ບໍ່ວ່າເຈົ້າຊິພິການ ແມ່ຍິງຊົນເຜົ່າ ຫຼື ກະເທີຍທອມ ຫຼືໃຜກໍແລ້ວແຕ່ ທຸກຍາກ ຫຼືວ່າເຫຍື່ອຜູ້ເຄາະຮ້າຍ ຫຼາຍໆຄັ້ງເຮົາອາດຈະຄາດຫວັງໃຫ້ຫຼາຍຄົນມາຊ່ວຍ ແຕ່ບາງເທື່ອເຮົາບໍ່ໄດ້ຮັບການຊ່ວຍເຫຼືອດັ່ງທີ່ເຮົາຄາດຫວັງ ເຮົາຍັງເຈັບຕື່ມອີກ. ອາດຈະເຫັນປະເທດເພື່ອນບ້ານປັດຈຸບັນກຳລັງມີເຄສເຄັ່ງຮ້ອນ. ສິ່ງໜຶ່ງທີ່ຢາກເວົ້າ ທີ່ແປຄຳວ່າໂຊຕາຍຫັ້ນ ບໍ່ແມ່ນວ່າບໍ່ເຫຼືອຫຍັງແລ້ວເນາະ. ກໍຢາກເວົ້າວ່າ ຢາກໃຫ້ກຳລັງໃຈໄວ້ນຳວ່າ ຄັນເຈົ້າບໍ່ພະຍາຍາມຊ່ວຍຕົວເຈົ້າເອງໃຫ້ດຶງຂຶ້ນມາໄດ້ ມັນຍາກທີ່ສຸດທີ່ຄອບຄົວ ຫຼື ຜູ້ອື່ນຊິຊ່ວຍເຈົ້າ. ຈັ່ງໃດກໍຄັນສົມມຸດໃຜບໍ່ໄຫວແທ້ໆ ມີຫຍັງກໍຕິດຕໍ່ມາຫາພວກເຮົາຜ່ານເພຈກໍໄດ້. ອີກເທື່ອໜຶ່ງ ລັດຖະບານມີສູນຊ່ວຍເຫຼືອສຳລັບເພດຍິງ ເພດຊາຍ ເພດອື່ນໆ ມີເບີສາຍດ່ວນສຸຂະພາບຈິດ ມີເບີໃຫ້ຄຳປຶກສາຫຼາຍຢ່າງ ສາມາດໂທມາໄດ້ ເປັນມິດປິດລັບເນາະ ແລະ ເນາະ ໃກ້ເນາະ. ກໍສິ່ງທີ່ຝາກໄວ້ນັ້ນວ່າ ບໍ່ໃຫ້ພູມໃຈສະເພາະແຕ່ວ່າ LGBT ຫຼືຫຍັງ ແຕ່ວ່າພະຍາຍາມຜັກດັນຕົວເອງຂຶ້ນມາ ແລ້ວກະຢ່າງໜ້ອຍສຸດ ຍິ້ມຫົວໃຫ້ກຳລັງໃຈຄົນຮອບຂ້າງ. ບາງເທື່ອການທີ່ເຈົ້າຮັບຟັງ ຫຼື ຍິ້ມໃຫ້ເຂົາເທົ່ານັ້ນ ອາດຈະເຮັດໃຫ້ເຂົາຮູ້ສຶກດີຂຶ້ນ ແທນທີ່ເຂົາກຳລັງມີຄລິດບໍ່ດີທຳຮ້າຍຕົວເອງ. ການທີ່ເຈົ້າຍິ້ມໃຫ້ເຂົາ ບາງເທື່ອເຂົາວ່າ ໂອ້ ລາວໃຈດີນຳຂ້ອຍເວີຍ. ຢ່າງໜ້ອຍຍັງມີຄົນຜູ້ໜຶ່ງທີ່ຮັບຟັງ ແລະ ດີກັບເຮົາຢູ່ ອາດຈະຊ່ວຍເຊບຊີວິດດ້ວຍຜູ້ໜຶ່ງໄດ້. ຂອບໃຈຫຼາຍໆ ແລ້ວມັນຊິຈະເຈີເນາະ. ເຈົ້າ ຂອບໃຈ. ຂອບໃຈ. ແລ້ວຕິດນີ້ຄຳຖາມແມ່ນບໍ່ ຫຼືວ່າມີໃຜຈະເສີມກ່ອນບໍ່? ອ້າຍໄກ່ຢາກເສີມກ່ອນບໍ່? ໜ້ອຍໜຶ່ງຊະ ຂໍເວົ້າແດ່. ນາງງາມ ນາງງາມຜູ້ຕໍ່ໄປ. ເພິ່ນວ່າໄດ້ຜູ້ດຽວບໍ່? ບໍ່ ໄດ້ ໄດ້ ໄດ້. ສຳລັບອັນແຮງຜັກດັນທີ່ວ່າເປັນຫຍັງຈຶ່ງມາຮອດຈຸດນີ້ໄດ້ເນາະ. ທີ່ຈິງແລ້ວການເກີດມາເປັນກະເທີຍນີ້ນະ ບໍ່ວ່າຈະຜົມສັ້ນຜົມຍາວ ມີແນ່ນອນຄວາມກົດດັນໃນຄອບຄົວ ມັນເລີ່ມຈາກຄອບຄົວພຸ້ນແຫຼະມາ ຈາກນັ້ນກໍສັງຄົມເນາະ ສັງຄົມແລ້ວກໍແຜ່ເປັນວົງກວ້າງ. ການຈຳແນກ ການຖືກນິດານີ້ນະ ມັນມີຢູ່ທຸກບ່ອນ. ສະນັ້ນແລ້ວມັນຈຶ່ງຢຸດບໍ່ໄດ້ທີ່ຈະເຮັດວຽກວ່າຊັ້ນຊະ. ຖ້າວ່າເຮົາສັງເກດຢູ່ໃນນີ້ນະ ໃນກຸ່ມ LGBTQI ມີກະເທີຍຜົມຍາວຮອດຫ້າຄົນບໍ່? ບໍ່ມີ. ແລ້ວກະເທີຍຜົມຍາວທີ່ວ່າມາເຮັດວຽກເລື່ອງນີ້ນີ້ນະ ນັບເບິດທົ່ວປະເທດນີ້ກໍມີບໍ່ຮອດ 10 ຄົນ. ແຕ່ວ່າກຸ່ມອື່ນທີ່ວ່າເປັນ ໂດຍສະເພາະແມ່ນຕົວ T ເນາະ ຄ່ອນຂ້າງທີ່ວ່າຫຼາຍ. ນັ້ນແລ້ວ ອັນນີ້ກໍເປັນແຮງຜັກດັນອັນໜຶ່ງທີ່ວ່າ ເຮົາຕ້ອງຢູ່ເພື່ອກຸ່ມຂອງເຮົາຫັ້ນນະ. ເພາະວ່າຈັ່ງໃດ ຄວາມ bias ເຖິງແມ່ນວ່າເຮົາຈະເວົ້າກວມລວມວ່າ LGBT LGBTQI ບວກໆໆ ສຸດທ້າຍແລ້ວມັນກໍມີຄວາມ bias ວ່າເຮົາກໍຢາກເຫັນກຸ່ມຕົວເອງຫັ້ນ ມາຢູ່ຈຸດໃດຈຸດໜຶ່ງຢູ່ໃນສັງຄົມໃຫ້ມັນໄດ້. ອັນນີ້ເປັນແຮງຜັກດັນທີ່ວ່າເຮັດວຽກຈົນຮອດປັດຈຸບັນນີ້. ຂອບໃຈ. ມີໃຜຢາກເສີມອີກບໍ່? ໂດຍ ຂໍເສີມເນາະ ເຫັນອີກສັກສອງທ່ານ. ສຳລັບຕົວຂ້າພະເຈົ້າເອງ ຖືກກົດດັນແຕ່ຍັງນ້ອຍເນາະ ເພາະວ່າໃນສະພາບແວດລ້ອມຕ່າງໆ ກະໄດ້ເຮັດຈັ່ງໃດເພື່ອປ້ອງກັນຕົວເອງເປັນ mental health ບໍ່ໃຫ້ຈິດຫຼຸດໄປນຳເຂົາເຈົ້າ ກໍຄືວ່າ ແຕ່ກ່ອນເປັນຄົນທີ່ວ່າແຮງເນາະ ທີ່ວ່າແຮງຄືວ່າແມ່ນໃຜເວົ້າຫຍັງມາປຶບ ສູ້ກັບ ອັນນີ້ບໍ່ໃຫ້ເຮັດເດີ ຫຼັງຈາກທີ່ສູ້ ເພາະວ່າຕົວເອງຄົນວ່າແຮງຢູ່ແລ້ວເນາະ ຖືກບູລີມາ ເຮົາກໍບູລີກັບ ຈາກທີ່ບູລີກັບປຶບ ແລ້ວຄົນທີ່ຢູ່ຫັ້ນ ເຂົາບໍ່ກ້າເຮັດໃຫ້ເຮົາ ເພາະເຂົາຮູ້ວ່າເຮົາຕ້ອງຕອບໂຕ້ເຂົາ. ອັນນີ້ເປັນບາງແຕ່ກໍລະນີ case by case ເນາະ ບໍ່ເຮັດເບິດທຸກຄົນ. ແລ້ວສິ່ງໃດທີ່ວ່າ ຄຳເວົ້າໃດທີ່ໃຫ້ເຮົາແບບນ້ອຍໃຈ ຫຼືວ່າບັ່ນທອນ ເຮົາກໍວ່າຢ່າໄປຟັງ ຢ່າໄປຫຍຸ້ງດີກວ່າ. ແນ່ນອນວ່າມັນບໍ່ຫຍຸ້ງ ມັນບໍ່ໄດ້ ມັນບໍ່ເຫັນ ມັນບໍ່ໄດ້ ມັນໄດ້ອ່ານ ມັນຢູ່ໃນສະໝອງຂອງເຮົາ. ແລ້ວເຮົາຈະເຮັດຈັ່ງໃດທີ່ຈະເຄຍບັນຫາໂຕນີ້ອອກຈາກຫົວຂອງເຮົາ ເພື່ອບໍ່ໃຫ້ມັນໜັກ ບັນຫາແບບ ເລື່ອງແບບ ເລື່ອງຈູ້ຈີ້ຈຸກຈິກ ບໍ່ໃຫ້ມາຫຍຸ້ງ ມາກັບຂອງເຮົາ. ໂຕຂ້າພະເຈົ້າຈະຄິດຕໍ່ຕະຫຼອດວ່າ ສິ່ງທີ່ດີໃຫ້ເລີ່ມທີ່ເຮົາ, ສິ່ງໃດທີ່ບໍ່ດີໃຫ້ຢຸດທີ່ເຮົາ. ຢຸດມື້ນີ້ກໍໄດ້, 20 ປີຢຸດກໍໄດ້, 30 ປີ, 50 ປີ, 80 ປີຢຸດກໍຍັງບໍ່ສາຍ. ຕ້ອງເລີ່ມມື້ນີ້ໃຫ້ມັນດີ. ຖ້າຫາກວ່າເຮົາເລີ່ມມື້ນີ້ໃຫ້ມັນດີແລ້ວ, ຄົນອ້ອມຂ້າງເຮົາ ເວລາຢູ່ໃກ້ໂຕເຮົາແລ້ວ ເຂົາໄດ້ຮັບພະລັງບວກ, ນີ້ຄືເຮົາປະສົບຜົນສຳເລັດແລ້ວ. ຕົວຢ່າງຂ້າພະເຈົ້ານີ້ກໍຮູ້ສຶກພູມໃຈໃນຕົວເອງເນາະ ເພາະວ່າມີເຄສໜຶ່ງ ກໍຕອນໄປປາກເຊ ທີ່ວ່ານ້ອງຜູ້ໜຶ່ງເນາະ ຫຼືວ່າອອກຊື່ເປັນເພດຍິງ ເພິ່ນກໍເຂົ້າມາລົມກັບພວກເຮົາ ບໍ່ເຄີຍເຫັນໜ້າກັນ ບໍ່ເຄີຍຮູ້ຈັກກັນ ຮູ້ຈັກກັນມື້ນັ້ນ. ແລ້ວນ້ອງຄົນນັ້ນບອກກັບເຮົາວ່າ ເອື້ອຍ ເວລາເຮົາລົມກັບເຈົ້າ ເຮົາຮູ້ສຶກວ່າເຮົາໄດ້ພະລັງບວກ. ຈະບວກຫຍັງກໍບໍ່ຮູ້ ເລື່ອງຫຍັງກັນກໍບໍ່ຮູ້ເນາະ ເລື່ອງຫຍັງກັນກໍບໍ່ຮູ້ ແຕ່ວ່າເຮົາລົມກັນໃນສິ່ງທີ່ວ່າດີໆກັບເຂົາເຈົ້າ ແລ້ວເຂົາເຈົ້າໄດ້ຮັບພະລັງບວກຈາກເຮົາ. ນັ້ນແຫຼະຄືເຮົາປະສົບຜົນສຳເລັດແລ້ວ ທີ່ວ່າຄົນຢູ່ໃກ້ໂຕເຮົາ ເວລາລົມກັບເຮົາ ໄດ້ຮັບໃນສິ່ງທີ່ດີຈາກເຮົາ ນັ້ນຄືເຮົາປະສົບຜົນສຳເລັດ. ເຈົ້າ. ໃຈ ອັນນັ້ນຍັງເສີມຕື່ມບໍ່? ສຸດທ້າຍ final answer ໃຊ່ປະ? ສຸດທ້າຍໃຊ່ປະ? ບໍ່ໃຊ່ ອັນນີ້ ຢາກເວົ້າຄຳວ່າແຕ່ລະຄົນມີ journey ການເດີນທາງບໍ່ຄືກັນ. ທຸກໆເພດ ທຸກໆໄວມີການເດີນທາງທີ່ບໍ່ຄືກັນ. ເຮົາບໍ່ສາມາດຈະ compare ກັນໄດ້ໃນບົດຮຽນທີ່ເຮົາມີມາ ຫຼືວ່າສິ່ງທີ່ເຮົາຜ່ານມາ. ແຕ່ສິ່ງໜຶ່ງທີ່ຕົວເອງບອກກັບຕົວເອງຕະຫຼອດ ໃນຕັ້ງແຕ່ນ້ອຍຈົນໃຫຍ່ ກໍຄື ເຮົາຕ້ອງຮູ້ຈັກຮັກຕົວເອງຫຼາຍໆ. ຮັກທີ່ນີ້ບໍ່ແມ່ນຮັກແບບວ່າລືມຫູລືມຕາ, ຮັກທີ່ຈະບໍ່ທຳຮ້າຍຕົວເອງ, ຮັກທີ່ຈະບໍ່ສ້າງຄວາມເດືອດຮ້ອນໃຫ້ຕົວເອງ, ຮັກທີ່ຈະຮູ້ຈັກປົກປ້ອງຕົວເອງ. ແລ້ວຕໍ່ມາໜຶ່ງ ເຮົາຄວນຈະຮູ້ຕົວເອງຫຼາຍຂຶ້ນ ກໍຄືມີ self awareness. ເພາະວ່າຂ້າພະເຈົ້າເຊື່ອວ່າການທີ່ລະຄົນມີ self awareness ຮູ້ຈັກຕົວເອງວ່າເຮົາມັກຫຍັງ ບໍ່ມັກຫຍັງ ສາມາດເຮັດຫຍັງໄດ້ແດ່ ມັນເປັນ leadership ອັນໜຶ່ງ ມັນເປັນສະພາວະການຜູ້ນຳອັນໜຶ່ງ. ເພາະວ່າຖ້າເຮົາຮູ້ສິ່ງສອງອັນນີ້ແລ້ວ ຂ້າພະເຈົ້າເຊື່ອວ່າເຮົາສາມາດທີ່ຈະເຮັດໃຫ້ຊີວິດເຮົາດີຂຶ້ນ. ໃນຂະນະດຽວກັນ ເວລາເຮົາໄປເຮັດວຽກ ເຮົາສາມາດທີ່ຈະປະກອບສ່ວນເຂົ້າກັບວຽກງານນັ້ນໆໄດ້ດີຂຶ້ນໃນມຸມມອງທີ່ເຮົາເປັນຕົວຂອງເຮົາເອງເນາະ. ມີຄຳໜຶ່ງ ມີຄຳໜຶ່ງລະ ວ່າເຂົາເຈົ້າກໍເບິ່ງ ມີຫຼາຍຄຳ ເຂົາເຈົ້າກໍເບິ່ງ influence ຫຼາຍແບບ influence ຕ່າງໆເນາະ. ທຸກຄົນອາດຈະເຄີຍໄດ້ຍິນແລ້ວ RuPaul Drag Race ເນາະ. ໂອເຄ ມີຄຳໜຶ່ງທີ່ເພິ່ນເວົ້າ ແລະ ເຮົາກໍຈື່ມາຕະຫຼອດ ກໍຄືພາສາອັງກິດເວົ້າວ່າ "If you cannot love yourself, how the hell you can love somebody else?" ຄັນເຈົ້າບໍ່ສາມາດຮັກຕົວເອງໄດ້ ເຮັດຈັ່ງໃດຊິຮັກຜູ້ອື່ນເປັນເນາະ. ສະນັ້ນເຮົາກໍເລີຍວ່າເຮົາຕ້ອງເລີ່ມຈາກຕົວເອງກ່ອນ ຮັກຕົວເອງໃຫ້ຫຼາຍໆ ມີ self awareness ກັບຕົວເອງ ແລ້ວເຮົາຊິສາມາດເຮັດໃນສິ່ງທີ່ເຮົາບໍ່ຄິດ ເຮົາສາມາດ achieve ໄດ້ໃນຊີວິດນີ້ຄືກັນ. ເຈົ້າ. ເຈົ້າ. ຫວັງວ່າຕອບໂຈດເນາະ. ຈັ່ງໃດກໍຫຼັງໄມໄດ້ເນາະ ຕາມຫຼັງ. ໂດຍ ມີຄຳຖາມບໍ່? ແມ່ນລະ ໂດຍ ມີຄຳຖາມ. ໂດຍ ສະບາຍດີທຸກຄົນເນາະ. ອັນຄຳຖາມນ້ອງອາດຈະເບິ່ງເດັກນ້ອຍແດ່ ແຕ່ວ່າອັນນີ້ແມ່ນມຸມມອງທີ່ວ່າເຮົາກະຮູ້ສຶກວ່າ ເຮົາກໍມີໝູ່ເພື່ອນທີ່ວ່າຢູ່ໃນຊຸມຊົນນີ້ຫຼາຍອັນ. ຄຳຖາມອັນນີ້ກໍຄື ໃນຖານະທີ່ອາດຈະເປັນຄົນທາງບ້ານຢູ່ ຫຼືວ່າຢູ່ໃນຫ້ອງຊຸມນີ້ກໍດີເນາະ ໃນຖານະທີ່ວ່າເຮົາອາດຈະບໍ່ແມ່ນກຸ່ມຄົນຫຼາກຫຼາຍທາງເພດ ແຕ່ວ່າເມື່ອເຮົາເຫັນໝູ່ຖືກບູນລີ້ ເຮົາຈະມີການ take action ແນວໃດເພື່ອສະແດງວ່າເຮົາປົກປ້ອງໂດຍປາສະຈາກຄວາມຮຸນແຮງ. ແລະ ຄຳຖາມທີສອງກໍຄື ຢາກໃຫ້ພາເນວທັງສີ່ຄົນເວົ້າເຖິງກຸ່ມຄົນ LGBT ຫຼືວ່າຝາກເຖິງກຸ່ມຄົນ LGBT ເອງ. ສຳລັບໃນຄຳຖາມເນາະ ປະມານແບບ ຄືໃນຂະນະທີ່ພວກເຂົາເອງຍັງບູນລີ້ ຍັງເວົ້າໃຫ້ກັນເອງ ແບບຍົກຕົວຢ່າງ ດັ່ງນັ້ນຈະມາເປັນກະເທີຍຄືກັນບໍ່ໄດ້ ດັ່ງນັ້ນ ຫຍັງຊີ້ນະ ໂດຍຢາກໃຫ້ຝາກອີ່ຫຍັງເຊິ່ງກັນແລະກັນບໍ່? ເພາະວ່າກະເຫັນວ່າມີຫຼາຍໜ່ວຍງານເນາະ ທີ່ພະຍາຍາມແອັກທີບດ້ານຄວາມເທົ່າທຽມ ພະຍາຍາມທີ່ຈະສົ່ງເສີມໃຫ້ກຸ່ມຄົນຫຼາກຫຼາຍທາງເພດເຂົ້າໄປໃນບົດບາດຕ່າງໆ ແຕ່ໃນຂະນະດຽວກັນເອງ ຊຸມຊົນທີ່ຢູ່ນຳກັນຍັງຄົງແບບບູນລີ້ກັນ ເວົ້າໃຫ້ກັນຊີ້ນະ ມັນຊິສັກເຊສບໍ່ ອີ່ຫຍັງປະມານນີ້. ໂດຍ ໃຜລະບາດນີ້? ຜູ້ໃດລະບາດນີ້? ໃນຄຳຖາມທີໜຶ່ງເນາະ ການປົກປ້ອງບຸກຄົນອ້ອມຂ້າງນີ້ນະ ທີ່ຈິງມັນມີນະໂຍບາຍ ມີກົດໝາຍອີ່ຫຍັງຕ່າງໆ ແຕ່ວ່າເຮົາກໍບໍ່ໄດ້ເອົາມາໃຊ້ດອກເນາະ. ຢູ່ໃນຄວາມເປັນຈິງກໍຄືວ່າ ຖ້າວ່າເວລາເຮົາຈະປົກປ້ອງຜູ້ໃດຜູ້ໜຶ່ງຫັ້ນນະ ເຮົາກໍຕ້ອງໃຊ້ຄວາມກ້າຫານຫຼາຍເຕີບຫັ້ນແຫຼະ ທີ່ຈະໄປປົກປ້ອງເຂົາເຈົ້າ. ຄວາມກ້າຫານຫັ້ນ ບໍ່ຮູ້ວ່າທຸກຄົນມັນມີຈິງແທ້ບໍ່ ບາງທີມັນກໍເປັນພຽງຄຳເວົ້າທີ່ເຮັດໃຫ້ເຮົາມີຄວາມກະຕຸ້ນຊື່ໆຫັ້ນນະ ແຕ່ວ່າບັດເວລາມັນມາເຖິງແລ້ວຫັ້ນ ຄືວ່າມັນຊິຮຶດໄດ້ ມັນກໍໃຊ້ເວລາຫຼາຍເຕີບເນາະ. ແລະ ອີກຄຳຖາມທີສອງກໍຄືວ່າ ການບູນລີ້ກັນຢູ່ໃນສັງຄົມກຸ່ມຄົນຫຼາກຫຼາຍທາງເພດ ໂດຍສະເພາະແມ່ນນາງກະເທີຍຜົມຍາວນີ້ເນາະ ເຫັນກັນ ເພິ່ນຮັກຊິມີແລ້ວຄຳສັບຂອງເພິ່ນຫັ້ນນະ ແຕ່ວ່າເວົ້າບໍ່ໄດ້ ເພາະວ່າມັນອອກສື່. ມັນເປັນເລື່ອງປາສະຈາກບໍ່ໄດ້ ພຽງແຕ່ວ່າເວລາທີ່ຢູ່ໃນກຸ່ມນັ້ນເນາະ ການເວົ້າໃຫ້ ການເຍາະເຍີ້ຍຫັ້ນນະ ບໍ່ແມ່ນການດ້ອຍຄ່າເພື່ອເຮັດໃຫ້ຄົນອື່ນດ້ອຍຄ່າລົງ ແລະ ຕົວເອງສູງສົ່ງຫັ້ນ ອັນນັ້ນຖືວ່າໃນແກ້ງພວກເອື້ອຍຊະເນາະ ກໍຖືວ່າບໍ່ມີບັນຫາທີ່ຈະຢູ່ຮ່ວມກັນ ແຕ່ວ່າການດ້ອຍຄ່າເພື່ອທີ່ໃຫ້ຕົວເອງສູງສົ່ງ ແລ້ວຢຽດຫຍາມຜູ້ອື່ນ ອັນນັ້ນຄວນຄິດ ຄວນຖືກປົກປ້ອງ ແລ້ວກໍຄວນທີ່ຈະຕັກເຕືອນເຂົາເຈົ້າ. ອັນນີ້ແມ່ນຢູ່ໃນກຸ່ມກະເທີຍຜົມຍາວເດີ ກຸ່ມອື່ນບໍ່ຮູ້ອັນນີ້ນະ ແຕ່ວ່າກະເທີຍຜົມຍາວເປັນຢູ່ແລ້ວ ຫ້າມບໍ່ໄດ້ ຫ້າມກໍປານວ່າເອົາຟືນນີ້ໄປໃສ່ ມັນແຮ່ງດ່າຕື່ມຊ້ຳ. ໂອເຄເນາະ ຄຳຖາມດີແຮງ. ຄຳຖາມນີ້ເປັນຫົວໜ້າໂຄງການ ຫົວໜ້າຫຼາຍໆເລີຍເນາະ ຄິດວ່າເຊື່ອໝັ້ນວ່ານ້ອງຈະມີອະນາຄົດທີ່ດີທີ່ສຸດ. ເປັນຄຳຖາມທີ່ສະຫຼາດຫຼາຍ. ຄຳຖາມທີໜຶ່ງ ຖ້າວ່າຄົນຫຼາກຫຼາຍທາງເພດ ຫຼືວ່າຄົນທີ່ດ້ອຍກວ່າເນາະ ຖືກບູນລີ້ ຖືກຢຽດຫຍາມ ຖືກໃຊ້ຄວາມຮຸນແຮງ ເຮົາຊິຊ່ອຍແນວໃດ ຖ້າເຮົາບໍ່ແມ່ນຄົນກຸ່ມນັ້ນ? ຢາກຕອບໃນສອງພາກ. ອັນທີໜຶ່ງ ໃນພາກທິດສະດີ ໃນພາກວິຊາການ. ທົ່ວໂລກ ເວລາຄົນຖືກບູນລີ້ ຖືກໃຊ້ຄວາມຮຸນແຮງ ຖືກຂົ່ມຂືນ ຍົກຕົວຢ່າງ ຫຼືແມ້ກະທັ່ງເຫັນໝູ່ຖືກສິ່ງບໍ່ດີເກີດຂຶ້ນ, ສິ່ງໜຶ່ງທີ່ເປັນສິ່ງທ້າທາຍທີ່ສຸດໃນໂລກໃບນີ້ ລວມທັງປະເທດລາວ ຄືເຂົາເຈົ້າບໍ່ກ້າລາຍງານ. ຂ້ອຍເຄີຍເຮັດບົດລາຍງານເລື່ອງສິດທິເດັກ 20 ປີ ຊ່ວຍລັດຖະບານລາວ. ບົດລາຍງານອອກມາວ່າມີຄະດີຄວາມຮຸນແຮງມີແຕ່ເຈັດຄະດີ, ຖືກຂົ່ມຂືນ ແລະ ມີແຕ່ເດັກຍິງທີ່ຖືກຂົ່ມຂືນ. ຄວາມຈິງມັນແມ່ນແທ້ບໍ່? ໃນທົ່ວໂລກກໍເປັນຄືກັນ. ສະນັ້ນ ຖ້າເຈົ້າບໍ່ລາຍງານ, ຖ້າເຈົ້າບໍ່ເວົ້າ, ບໍ່ຮ້ອງອອກມາວ່າຊ່ອຍຂ້ອຍແດ່ ຫຼືວ່າແນວໃດກໍແລ້ວແຕ່, ບັນຫານັ້ນມັນຍັງຊິຍາກ, ມັນຍັງຊິຝັງຢູ່, ເຈົ້າອາດຈະຖືກຕະຫຼອດ. ສະນັ້ນ ໃນທາງວິຊາການຢາກແນະນຳວ່າຄວນທີ່ມີການລາຍງານເນາະ, ເປັນມິດປິດລັບ ຄືວ່າຫັ້ນແຫຼະ, ຢູ່ລາວເຮົາເພິ່ນກໍມີສາຍດ່ວນລາຍງານຕ່າງໆເນາະ, ສາມາດເສີດກູໂກແມ່ນຫຍັງເບິ່ງໄດ້ໝົດເນາະ. ຄັນໃນຕາມປະສົບການ ຖ້າສົມມຸດໝູ່ຖືກຕີ ຖືກບູນລີ້ ຖືກຢຽດຫຍາມຢູ່ ເຈົ້າຊິເປັນຊຸບເປີຮີໂຣຄືໃນໜັງເນາະ ຊີຣີຕ່າງໆ ເຈົ້າອາດຊິຖືກຢຽບກວ່າຜູ້ນັ້ນອີກ. ທາງໜຶ່ງທີ່ດີ ທີ່ບໍ່ຕ້ອງໄປຊ່ຽວຊານກໍໄດ້ ກໍຄືວ່າ ຖ້າເຈົ້າຊ່ວຍບໍ່ໄດ້ໃນລະຫວ່າງນັ້ນ ຖ້າໝູ່ເຈົ້າຍັງບໍ່ທັນເສຍຊີວິດຫຍັງເທື່ອ ຫຼັງຈາກນັ້ນເຈົ້າອາດຈະໄປຊ່ວຍລາວ. ສິ່ງທີ່ເກີດຂຶ້ນຫຼາຍໆຢູ່ໂຮງຮຽນ ຫຼືວ່າຢູ່ໃສທົ່ວໂລກ ກໍຄື ຖ້າຜູ້ໃດຖືກຕີ ຖືກຮ້າຍ ຖືກດ່າ ຖືກບູນລີ້ ບໍ່ມີໃຜກ້າໄປຫຍຸ້ງກັບຄົນຜູ້ນັ້ນ. ບາງເທື່ອເຈົ້າອາດຈະທາງອອນລາຍບໍ ຫຼືແມ່ນຫຍັງກໍໄດ້ ໄປເຂົ້າຫາຜູ້ນັ້ນ ເພື່ອຢ່າງໜ້ອຍໃຫ້ລາວໄດ້ລະບາຍຄວາມທຸກໂສກ. ບາງເທື່ອໂຕນີ້ກໍຊ່ວຍໄດ້ຫຼາຍລະ. ບໍ່ຈຳເປັນຕ້ອງເປັນຊຸບເປີຮີໂຣອີກຄັ້ງໜຶ່ງ, ແຕ່ວ່າການທີ່ເຈົ້າ ຂ້ອຍຢູ່ນີ້ເດີ ມີຫຍັງ ຂ້ອຍອາດຊິຊ່ອຍເຈົ້າບໍ່ໄດ້ ຂ້ອຍກໍເດັກນ້ອຍຜູ້ໜຶ່ງ ຂ້ອຍກໍຢ້ານ. ເຮົາອາດຊິແຊັດກັນ ຫຼືເຮົາອາດຊິຄໍກັນແບບຢູ່ເຮືອນໃຜເຮືອນມັນ ແຕ່ວ່າເຈົ້າມີຫຍັງເຈົ້າເລົ່າສູ່ຂ້ອຍຟັງໄດ້ ຂ້ອຍຟັງເຈົ້າໄດ້. ບາງເທື່ອການຮັບຟັງມັນມີພາວເວີຫຼາຍທີ່ສຸດ ທີ່ອາດຈະແກ້ຫຍັງໄດ້ຫຼາຍຢ່າງ ໃຫ້ຜູ້ນັ້ນເປັ່ງສຽງຕົວເອງອອກມາຂໍຄວາມຊ່ວຍເຫຼືອເນາະ. ຫວັງວ່າຊິເປັນປະໂຫຍດ. ຢາກຕອບຄຳຖາມນີ້ເປັນຫຼັກ. ແລ້ວກະກຸ່ມ LGBT ບູລີກັນເອງ. ຢາກເວົ້າຈັ່ງຊີ້ ເຮົາກໍເປັນຄົນ ເປັນມະນຸດ ບໍ່ທັນຕັດສະຮູ້ອີ່ຫຍັງເທື່ອ. ບໍ່ແມ່ນແຕ່ກຸ່ມ LGBT ກຸ່ມຜູ້ຊາຍກໍເວົ້າໃສ່ກັນເອງ, ກຸ່ມແມ່ຍິງກໍເວົ້າໃສ່ກັນເອງ, ໄປປະກວດນາງງາມກໍເວົ້າໃສ່ກັນເອງ. ມັນປາສະຈາກບໍ່ໄດ້. ເຂົາຍັງເຮັດຫຍັງກໍປ່ອຍໄປເຖາະ. ມີແຕ່ເຮົານີ້ພະຍາຍາມຢ່າໄປເຮັດໃສ່ໝູ່ກໍພໍເນາະ. ເຮົາອາດຈະບໍ່ດີເລີດ ແຕ່ວ່າໃຫ້ມີຄວາມດີໜ້ອຍໜຶ່ງກໍຍັງດີ. ສຳລັບໂຕຂ້າພະເຈົ້າເນາະ ຖ້າວ່າເຫັນຄົນອື່ນເນາະ ຖ້າວ່າເຫັນຄົນອື່ນທີ່ວ່າຖືກບູລີ ແລະ ຖືກການທຳຮ້າຍຮ່າງກາຍ ແບ່ງເປັນສອງເຄສ. ເຄສທີໜຶ່ງ ການທີ່ວ່າທຳຮ້າຍຮ່າງກາຍ ເຮົາຄວນເຮັດແບບໃດ? ເຮົາຄວນໄປແຈ້ງໜ່ວຍງານທີ່ກ່ຽວຂ້ອງ ເພາະວ່າເຮົາບໍ່ສາມາດໄປຊ່ວຍເຂົາໄດ້ໂດຍຕົງ ເພາະວ່າເວລາເຮົາໄປຊ່ວຍປຶບ ອາດຈະຖືກລູກຫຼົງກໍມີ. ແຕ່ຖ້າວ່າເປັນການບູລີດ້ວຍຄຳເວົ້າຄຳວ່າ ເຮົາຄວນຫາໂອກາດຈັງຫວະທີ່ວ່າເຂົາເຈົ້າຢູ່ຄົນດຽວບໍ ຫຼືວ່ານ້ອງໆຜູ້ນັ້ນ ຫຼືວ່າຄົນຜູ້ນັ້ນໃຫ້ ຢາກຕ້ອງການຄວາມຊ່ວຍເຫຼືອ ເຮົາຈຶ່ງເຂົ້າໄປໃຫ້ຄຳປຶກສາ ໃຫ້ຄຳຊ່ວຍເຫຼືອດ້ານຈິດໃຈຫຼາຍກວ່າ. ນີ້ຂໍ້ທີໜຶ່ງ. ສ່ວນຂໍ້ທີສອງເນາະ ແມ່ນທຸກກຸ່ມມີການບູລີ ມີການເວົ້າສຽດສີກັນຢູ່ແລ້ວ ແຕ່ວ່າກ້າຫວາເວົ້າໃຫ້ຂ້ອຍ ແບບນີ້ກ່ອນ ເຮົານະ ຕ້ອງແມ່ນກ່ອນເຂົາວ່າ ກ້າເວົ້າໃຫ້ຂ້ອຍຫວາ ແມ່ນບໍ່ ແມ່ນບໍ່? ຖ້າຫາກວ່າເຂົາເຈົ້າເວົ້າແລ້ວປຶບ ເຮົາກໍຄືແມ່ນວ່າເຮົາກໍບໍ່ຕ້ອງໄປສົນ ເພາະວ່າແຕ່ກຸ່ມເຮົາເອງເຮົາຍັງບໍ່ເຂົ້າໃຈແລ້ວ ແລ້ວເຮົາຊິເຮັດຈັ່ງໃດໃຫ້ສັງຄົມເຂົ້າໃຈກຸ່ມເຮົາ? ຂະໜາດວ່າກຸ່ມ LGBT ເອງ ບາງກຸ່ມຄົນຍັງບູລີກັນເອງ ຍັງເວົ້າສຽດສີໃສ່ກັນ ແລ້ວເຮັດຈັ່ງໃດຊິໃຫ້ກຸ່ມຄົນອື່ນເຂົ້າໃຈ? ສະນັ້ນແລ້ວ ເຮົາຕ້ອງເຂົ້າໃຈຕົວເຮົາເອງ ແລະ ເຂົ້າໃຈກຸ່ມເຮົາເອງກ່ອນ ເພື່ອຈະໃຫ້ສັງຄົມເຂົ້າໃຈເຮົາ. ຖ້າຫາກວ່າເຮົາເຂົ້າໃຈໃນກຸ່ມເຮົາແລ້ວ ເຂົ້າໃຈພາລະບົດບາດໜ້າທີ່ຂອງເຮົາແລ້ວ ເຮົາຈຶ່ງເຮັດໃຫ້ສັງຄົມ ໃຫ້ຜູ້ອື່ນເຂົ້າໃຈເຮົາດີກວ່າ. ຖ້າຫາກວ່າເຮົາຍັງມີການຈຳແນກ ມີການບູລີ ການສຽດສີກັນໃນກຸ່ມຢູ່ ຊຶ່ງເຮົາກໍບໍ່ສາມາດທີ່ຈະສາມັກຄີກັນໄປເຮັດວຽກ ຫຼືວ່າເຮັດກິດຈະກຳໃດໜຶ່ງໄດ້. ເຈົ້າ. ຊິພະຍາຍາມສັ້ນໆທີ່ສຸດເທົ່າທີ່ໄປໄດ້ ເຫັນວ່າຕື່ນມາສອງເລີຍ. ເຫັນດີທຸກຢ່າງເນາະ ເວລາເກີດຫຍັງມາ ເຮົາມີສາຍຣີພອດ ບໍ່ວ່າຈະເປັນ ເຮົາໂປຣໂມດຕະຫຼອດ ງານອີເວັນຕ່າງໆ ກໍໂປຣໂມດຕະຫຼອດ ຄືວ່ານີ້ເປັນສິ່ງທີ່ເຮົາຄວນຈະໂປຣໂມດຊ່ວຍກັນຫຼາຍຂຶ້ນ ໃຫ້ທຸກຄົນໄດ້ຮູ້ ບໍ່ວ່າຈະເປັນອອນລາຍ ຫຼືວ່າຕ່າງໆ ໃນອີເວັນຕ່າງໆ. ແຕ່ສິ່ງໜຶ່ງທີ່ຢາກພະຍາຍາມລົນນະລົງໃຫ້ທຸກຄົນ ອັນນີ້ບໍ່ສະເພາະແຕ່ LGBT ແຕ່ໃນສັງຄົມກໍຄື ລອງຖາມຕົວເອງເບິ່ງດູວ່າເຮົາມີສ່ວນຮ່ວມໃນການສ້າງໃຫ້ສັງຄົມນີ້ເປັນສັງຄົມທີ່ເຊຟຫຼືບໍ່? ເຮົາໄດ້ມີສ່ວນຮ່ວມ ຫຼື ໄດ້ປະກອບສ່ວນຫຍັງເພື່ອສ້າງສັງຄົມນີ້ເປັນສັງຄົມທີ່ປອດໄພສຳລັບທຸກຄົນແລ້ວບໍ່? ບໍ່ແມ່ນສຳລັບຕົວເອງເທົ່ານັ້ນ ຫຼືວ່າສຳລັບ LGBT ເທົ່ານັ້ນ. ອັນນີ້ເປັນທີ່ສຳຄັນ ເພາະຖ້າເຮົາຮູ້ສຶກວ່າເຮົາບໍ່ເຊຟແລ້ວ ກໍບໍ່ມີໃຜເຊຟໃນໂລກໃບນີ້. ເຮົາຊິ ຕົວຢ່າງເຮົາຢາກໄປໂຮງຮຽນ ຫຼື ໄປບ່ອນອື່ນກໍຕາມ ເຮົາບໍ່ຮູ້ສຶກເຊຟ ແລະ ທີ່ເຮົາຈະອອກຈາກຈຸດນີ້ໄປເຮັດກິດຈະກຳ ຫຼື ເປັນຕົວຂອງຕົວເອງ ກໍບໍ່ມີໃຜເຊຟໃນໂລກໃບນີ້. ສະນັ້ນກໍຕ້ອງມາຖາມ ຍ້ອນຖາມຕົວເອງກ່ອນວ່າ ໃນທຸກໆມື້ນັ້ນນະ ເຮົາໄດ້ເຮັດຫຍັງແດ່ເພື່ອປະກອບສ່ວນໃຫ້ສັງຄົມທີ່ເຮົາຢູ່ນະ ເປັນສັງຄົມທີ່ເຊຟ ຫຼື ປອດໄພສຳລັບເຮົາ ແລະ ສຳລັບທຸກຄົນ. ເພາະເຂົາຈະເຊື່ອວ່າຖ້າເຮົາສ້າງສັງຄົມເປັນສັງຄົມທີ່ປອດໄພສຳລັບທຸກຄົນແລ້ວ ສິ່ງທີ່ມັນເກີດຂຶ້ນມັນຈະບໍ່ສາມາດທຳຮ້າຍເຮົາໄດ້ຫຼາຍໄປກວ່ານີ້. ເຮົາຈະສາມາດຊ່ວຍເຫຼືອ ແລະ ປົກປ້ອງກັນໄດ້ດີຂຶ້ນກວ່ານີ້. ເຈົ້າ. ຂອບໃຈເນາະ ຂອບໃຈຫຼາຍສຳລັບທຸກຄົນທີ່ຕິດຕາມຊົມທາງອອນລາຍ ແລະ ທັງໃນຫ້ອງປະຊຸມໃນມື້ນີ້ ແລະ ຂອບໃຈທຸກຄົນທີ່ມາເປັນແພນເນລ ແລະ ການແລກປ່ຽນເນາະ honest opinion experience ຕ່າງໆ ປະສົບການທີ່ໄດ້ປະສົບພົບພໍ້ ແລະ ໃຫ້ທິດທາງດີໆກັບທຸກຄົນທີ່ໄດ້ເຂົ້າຮ່ວມໃນມື້ນີ້ ແລະ ສະນັ້ນ ພວກເຮົາເນາະ ຕາງໜ້າຈາກ UN ລວມທັງທີມງານ UNFPA ກໍ proud to be here and proud to be with you ເນາະ. ສະນັ້ນທຸກຄົນ proud ແລ້ວຫຼືຍັງ? ພູມໃຈແລ້ວຫຼືຍັງ? ແລະ ຂໍລົງທ້າຍໃນແຄ່ນີ້ເນາະ ແລະ ເພື່ອເປັນໂອກາດໃຫ້ທຸກຄົນທີ່ຢູ່ໃນຫ້ອງໄດ້ໂອ້